ນັ້ນອະຕິມະຫັນຕາລົມເອີ້ນອີກຊື່ໜຶ່ງວ່າ ຕັນຫາລຳມະນະວາລະ. ມະຫັນຕາລົມເອີ້ນອີກຊື່ໜຶ່ງໄດ້ວ່າ ສະວະນະວາລະ. ປະລິດຕາລົມເອີ້ນອີກຊື່ໜຶ່ງວ່າ ໂວດທັບພະນະວາລະ ແລະ ອະຕິປະລິດຕາລົມເອີ້ນອີກຊື່ໜຶ່ງວ່າ ໂມຫະວາລະ. ກຳນົດດ້ວຍຕັນຫາລຳມະນະເອີ້ນວ່າ ຕັນຫາລຳມະນະວາລະ. ກຳນົດດ້ວຍສະວະນະເອີ້ນວ່າ ສະວະນະວາລະ. ກຳນົດດ້ວຍໂວດທັບພະນະເອີ້ນວ່າ ໂວດທັບພະນະວາລະ ແລະ ບໍ່ຂຶ້ນສູ່ວິຖີເລີຍເອີ້ນວ່າ ໂມຫະວາລະ. ໃນປັນຈະທະວານ ອາລົມທີ່ມາເຖິງຂອງທະວານແຫ່ງປະສາດ ອັນເປັນທະວານນັ້ນໆ ແຜ່ໄປກະທົບ ຈຶ່ງເກີດພະວັງໄຫວໂຕຂຶ້ນໄດ້. ທາງປັນຈະທະວານນີ້ນະ ມັນມີອາລົມມາກະທົບປະສາດ ພະວັງຈຶ່ງໄຫວໂຕເນາະ. ສ່ວນມະໂນທະວານ ອາລົມຍ່ອມເປັນໄປກ່ຽວກັບມະໂນທະວາລາວັດຊະນະ ປາລົບໄດ້ຊັດເຈນ ຫຼື ບໍ່ຊັດເຈນເທົ່ານັ້ນ ຮຽກວ່າວິພູຕາລົມ ອາລົມປາລົບຊັດເຈນ ແລະ ອະວິພູຕາລົມ ອາລົມປາລົບບໍ່ໄດ້ຊັດເຈນ. ຕ່າງກັນໜ້ອຍໜຶ່ງເນາະ. ທາງປັນຈະທະວານຕ້ອງມີອາລົມມາກະທົບກັບປະສາດ. ປະສາດມີຈັກຢ່າງ? ປະສາດມີຫ້າ ປະສາດຕາ, ປະສາດຫູ, ປະສາດດັງ, ປະສາດລີ້ນ ແລະ ປະສາດກາຍ. ປະສາດໃຈມີບໍ່? ບໍ່ມີ, ມີແຕ່ໂລກປະສາດເນາະ. ແຕ່ທາງໃຈມັນບໍ່ມີແນວມາກະທົບ, ຄັນທາງທະວານຫ້ານີ້ຕ້ອງມີມາກະທົບ. ຢ່າງເຊັ່ນວ່ານີ້ຄືປະສາດຕາ, ແມ່ນຫຍັງມາກະທົບກັບປະສາດຕາ? ຮູບ ຫຼື ສີເນາະ. ເມື່ອທຳມະຊາດນີ້ສອງຢ່າງກະທົບກັນ ຈັ່ງຄ່ອຍເປັນປັດໄຈໃຫ້ມີການເຫັນ. ຕ້ອງມີການມາກະທົບກັນ, ຮູບຕ້ອງມາກະທົບກັນເນາະ. ແຕ່ວ່າຕາທີ່ເອີ້ນວ່າປະສາດຕານີ້ນະ ມັນບໍ່ໄດ້ເກີດເອງລອຍໆ, ມັນຕ້ອງຕັ້ງຢູ່ໃນໜ່ວຍຕາອີກເທື່ອໜຶ່ງ. ມັນຕັ້ງຢູ່ໃນໜ່ວຍຕາ. ຮູບນີ້ຄືກັນ, ຮູບມັນບໍ່ໄດ້ເກີດລອຍໆ, ມັນຕັ້ງຢູ່ໃນມະຫາພູຕະຮູບສີ່ ຄືດິນ ນ້ຳ ລົມ ໄຟເນາະ. ແຕ່ວ່າໂຕມາກະທົບກັນ ບໍ່ແມ່ນມະຫາພູຕະຮູບ, ຕ້ອງໂຕຈັກຂຸປະສາດນີ້ມາກະທົບກັບສີນີ້. ເມື່ອມີການກະທົບກັນລະຫວ່າງອາຍະຕະນະພາຍໃນ ແລະ ອາຍະຕະນະພາຍນອກ, ພະວັງຈຶ່ງໄຫວໂຕ. ເມື່ອພະວັງໄຫວໂຕສອງຂະນະ ຈັ່ງຄ່ອຍມີການເກີດຂຶ້ນຂອງອາວັດຊະນະມາປາລົບອາລົມໄດ້. ເຮົາເອີ້ນອາວັດຊະນະໂຕນີ້ວ່າ ປັນຈະທະວາລາວັດຊະນະ. ຫຼັງຈາກປັນຈະທະວາລາວັດຊະນະເກີດຂຶ້ນດັບໄປ, ຈັ່ງຄ່ອຍຈັກຂຸວິນຍານມາເຫັນ. ສະແດງວ່າສີມັນຕ້ອງເກີດຂຶ້ນຈັກຂະນະແລ້ວ? ສີ່ຂະນະແລ້ວ. ອະຕີຕາພະວັງ, ພະວັງຄະຈາລະນະ, ພະວັງຄຸປັດເຊທະ, ປັນຈະທະວາລາວັດຊະນະ. ຂະນະທີຫ້າພີ້ ຈັກຂຸວິນຍານຈັ່ງຄ່ອຍມາເຫັນຮູບໄດ້. ທີ່ເວົ້າໄປເທື່ອລະໜ້ອຍກ່ອນ. ນ້ອງຈິນດາລາບໍ່ຕ້ອງເຫັນທາງຊັ້ນເດີ, ຕ້ອງຟ້າວງົງເທື່ອດອກ. ນີ້ ຄຳວ່າມາເຖິງຂອງທະວານ ມີຄວາມໝາຍວ່າ ເຖິງໄລຍະທີ່ອານຸພາບແຫ່ງປະສາດ ອັນເປັນທະວານຈະແຜ່ໄປຮັບກະທົບ ອັນຈະເປັນປັດໄຈໃຫ້ເກີດພະວັງໄຫວໂຕ. ອາລົມລ່ວງໄປແລ້ວໜຶ່ງຂະນະຈິດຈຶ່ງເຖິງຂອງທະວານ, ມີອາຍຸເຫຼືອຢູ່ 16 ຂະນະ. ຈື່ໄດ້ບໍ່? ອາຈານເວົ້າເທື່ອໜຶ່ງແລ້ວວ່າ ຮູບເກີດຂຶ້ນດັບໄປໜຶ່ງເທື່ອ ສ່ຳກັບຈິດເກີດຂຶ້ນດັບໄປ 17 ເທື່ອ. ຖ້າຫາກວ່າມັນເກີດຂຶ້ນແລ້ວຂະນະໜຶ່ງ ຈັ່ງຄ່ອຍມາເຖິງຂອງທະວານ, ສະແດງວ່າເຫຼືອອີກຈັກຂະນະ? ເຫຼືອ 16 ຂະນະ. ເມື່ອເຫຼືອ 16 ຂະນະ, ພະວັງໄຫວໂຕອີກສອງ, 16 ລົບ 2 ເຫຼືອເທົ່າໃດ? ເຫຼືອ 14. ເປັນວິຖີຈິດແທ້ໆ ແຄ່ 14 ຂະນະ, 14 ຂະນະເນາະ. ໃຫ້ເບິ່ງໂຕນີ້ ແລ້ວຈັ່ງຄ່ອຍເບິ່ງວິຖີຈິດ. ອາລົມນີ້ຊື່ວ່າ ອະຕິມະຫັນຕາລົມ, ອາລົມມີອາຍຸຫຼາຍຢ່າງຍິ່ງ. ນີ້ເຮົາກຳລັງເວົ້າເລື່ອງອະຕິມະຫັນຕາລົມເນາະ. ໂຕນີ້ເລີຍແຫຼະ ເອົາມານັບເບິ່ງນຳກັນ. ຈື່ເລື່ອງນີ້ເດີ. ເວລາຮູບເກີດ ເກີດຢູ່ຕອນໃດ? ເກີດພ້ອມຕອນນີ້. ສີຫັ້ນນະ ເຮົາເອີ້ນຮູບສຳລັບເອີ້ນສີເນາະ. ຮູບເກີດຂຶ້ນ ມັນເກີດຂຶ້ນນີ້ມັນບໍ່ທັນກະທົບເດ້. ມັນເກີດຂຶ້ນຈົນຜ່ານໄປຊ່ວງເວລາໜ້ອຍໜຶ່ງ ສ່ຳເວລາຈິດເກີດດັບເທື່ອໜຶ່ງ ແລ້ວຈຶ່ງຄ່ອຍປະສາດຕາມາກະທົບກັບມັນ. ປະສາດຕາ ປະສາດຕາເກີດຫຼັງມັນ. ບໍ່ແມ່ນເກີດຫຼັງ ເກີດພ້ອມກັນ ແຕ່ວ່າມັນມາກະທົບກັນ ເມື່ອຜ່ານໄປສ່ຳເວລາທີ່ຈິດເກີດຂຶ້ນດັບເທື່ອໜຶ່ງ. ຫຼັງຈາກນັ້ນພະວັງໄຫວໂຕ ເໝືອນກັບຄົນເຮົາແລ່ນນະ ແລ່ນໄປໄວໆ ແລ້ວຢຸດເລີຍໄດ້ບໍ່? ຕ້ອງຈົ່ງໂຈະໄປກ່ອນແມ່ນບໍ່? ສາມສີ່ກ້າວຈັ່ງຄ່ອຍຢຸດໄດ້ແມ່ນບໍ່? ອັນນີ້ຄືກັນ ເວລາມັນຕົກຢູ່ກະແສພະວັງຫຼັບຢູ່ນີ້ ຢູ່ຊື່ໆ ມັນຈະຂຶ້ນມາປຶບເຫັນເລີຍບໍ່ໄດ້. ມັນກໍຕ້ອງມີການໄຫວໂຕຂອງພະວັງ. ເມື່ອໄຫວໂຕຂອງພະວັງແລ້ວຈັ່ງຄ່ອຍສອງຂະນະ. ສະແດງວ່າພະວັງໄຫວໂຕອີກສອງຂະນະ ລວມເປັນຈັກຂະນະແລ້ວ? ລວມເປັນສາມຂະນະແລ້ວເນາະ. ຂະນະທີສີ່ພີ້ ຈຶ່ງຄ່ອຍມີການໄປຖືເອົາຮູບມາ. ປັນຈະທະວາຣາວັດຊະນະນີ້ແຫຼະ ເອີ້ນວ່າອາວັດຊະນະທາງທະວານຫ້ານີ້ ມັນຈະຄ່ອຍໄປປາລົບເອົາຮູບ ເໝືອນກັບໄປຈັບມາ. ຫຼັງຈາກນັ້ນ ປັນຈະທະວາຣາວັດຊະນະຖືເອົາຮູບແລ້ວ ຈັກຂຸວິນຍານຈຶ່ງເຫັນຮູບ. ຂະນະທີເທົ່າໃດລະ? ຈັກຂຸວິນຍານນີ້ຂະນະທີເທົ່າໃດ? ຫ້າແລ້ວ ຈັ່ງຄ່ອຍມາເຫັນຮູບ. ສະແດງວ່າຮູບນີ້ເລີ່ມຕັ້ງແຕ່ຈັກຂຸວິນຍານເຫັນ ຈົນໄປຮອດຂະນະສຸດທ້າຍຂອງມັນ ເຫຼືອຈັກຂະນະ? 13 ຂະນະເນາະ 13 ນະ 13 ກັບໂຕມັນນີ້ແມ່ນບໍ່? ເມື່ອຈັກຂຸວິນຍານເຫັນຮູບແລ້ວ ດັບໄປ ສຳປະຕິດສະນະເກີດຂຶ້ນຕໍ່ ຮັບເອົາຮູບນັ້ນ. ສຳປະຕິດສະນະເກີດຂຶ້ນດັບໄປ ສັນຕິລະນະເກີດຂຶ້ນ. ສັນຕິລະນະເກີດຂຶ້ນດັບໄປ ໂວດທັບພະນະເກີດຂຶ້ນມາຕັດສິນອາລົມ. ຊະວະນະກະເສບອາລົມໄປເຈັດຂະນະ. ເປັນເທົ່າໃດແລ້ວນີ້? ເປັນ 15 ຂະນະ. ເຫຼືອຈັກຂະນະ? ຄັນເຫຼືອສອງ ຕະຖາລັມມະນະຈຶ່ງເກີດຂຶ້ນ. ຄັນເຫຼືອບໍ່ຮອດສອງ ຄ່ອຍບໍ່ເກີດ. ມັນເຫຼືອຮອດສອງພໍດີແມ່ນບໍ່? ຕະຖາລັມມະນະມັນກໍເລີຍເກີດຂຶ້ນ. ລວມແລ້ວໃນວິຖີຈິດນີ້ມີ 14 ຂະນະ ໂດຍມີຈິດເຈັດປະເພດເກີດຂຶ້ນ. ເຈັດປະເພດຫຍັງແດ່? ປັນຈະທະວາຣາວັດຊະນະ, ຈັກຂຸວິນຍານ, ສຳປະຕິດສັນນະ, ສັນຕິລະນະ, ໂວດທັບພະນະ, ຊະວະນະ ແລະ ຕະຖາລັມມະນະ. ມີຈິດເຈັດປະເພດ ແຕ່ 14 ຂະນະເກີດຂຶ້ນ. ຈິດທຸກດວງລ້ວນແລ້ວແຕ່ເຮັດຫຍັງນີ້? ເຮັດໜ້າທີ່ໃນຫຍັງ? ໃນຮູບ. ຄືປາລົບຮູບ, ເຫັນຮູບ, ຮັບຮູບ, ພິຈາລະນາຮູບ, ຕັດສິນຮູບ, ແລ່ນໄປໃນຮູບ ແລະ ຮັບອາລົມຕໍ່, ຮັບຮູປາລົມນັ້ນຕໍ່. ຖາມກ່ອນ ມີວິນຍານຈັກປະເພດເກີດຂຶ້ນ? ມີວິນຍານຈັກປະເພດເກີດຂຶ້ນໃນວິຖີນີ້? ເອົາໃໝ່ ເອົາໃໝ່. ມີຈັກປະເພດ? ມີວິນຍານຈັກປະເພດ? ບໍ່ໄດ້ຖາມຈິດຈັກປະເພດ. ອັນໃດກັບອັນໃດນິງ? ມີວິນຍານສາມປະເພດ. ຈັກຂຸເອີ້ນວ່າຈັກຂຸວິນຍານະທາດ, ປັນຈະທະວາລາ ພະຊນະ ແລະ ສຳປະຕິຊນະ ເອີ້ນວ່າມະໂນທາດ. ນັບຕັ້ງແຕ່ສັນຕິລະນະຮອດຕະຖາລຳມະນະ ເອີ້ນວ່າມະໂນວິນຍານະທາດ. ຈິດເຈັດປະເພດ ແຕ່ເປັນວິນຍານະທາດສາມ ເກີດຂຶ້ນປາລົບຮູບ. ແບບນີ້ເອີ້ນວ່າຫຍັງ? ແບບນີ້ເອີ້ນວ່າອະຕິມະຫັນຕາລົມ ເພາະມັນເປັນອາລົມໃຫຍ່ຍິ່ງ. ຍິ່ງສ່ຳໃດລະ? ຍິ່ງເຫຼືອພໍໃຫ້ຕະຖາລຳມະນະເກີດຂຶ້ນໄດ້ສອງຂະນະ. ສະແດງວ່າວິຖີຈິດນີ້ນີ້ຮອດໃສ? ຮອດຕະຖາລຳມະນະ ເລີຍເອີ້ນວ່າຕະຖາລຳມະນະວາລະ. ນີ້ເປັນວາລະຂອງຕະຖາລຳມະນະ. ເຂົ້າໃຈບໍ່? ຫຶ? ແມ່ນຫຍັງ? ສຸມິຕາ ເຈົ້າຄືຍິ້ມແທ້? ຍິ້ມບໍ່ເຂົ້າໃຈ. ໂອ້ຍ ໝູ່ລະຍິ້ມເຂົ້າໃຈ ເຈົ້າຍິ້ມບໍ່ເຂົ້າໃຈ ເຮັດແນວໃດນີ້? ເວົ້າຄືນອີກບາດໜຶ່ງ ຄົນພິເສດນີ້ເວົ້າໄດ້ຢູ່ເນາະ. ເວລາຕາກັບຮູບມັນຈະໄປກະທົບກັນນີ້ນະ ມັນບໍ່ແມ່ນເກີດປຶບກະທົບປັບ ມັນຕ້ອງຜ່ານເວລາໄປໜຶ່ງຂະນະຈິດ ມັນຈະຄ່ອຍມາກະທົບກັນ. ແຕ່ຫຼັງຈາກຕາເຮົາກະທົບກັບສີແລ້ວ ມັນບໍ່ເຫັນເລີຍ ມັນຕ້ອງຜ່ານການເຮັດໃຫ້ພະວັງໄຫວສອງຂະນະຈິດ ຈັ່ງຄ່ອຍອາວັດຊະນະເກີດຂຶ້ນມາຮັບເອົາຮູບນັ້ນ ຈັກຂຸວິນຍານຈັ່ງຄ່ອຍມາເຫັນຕໍ່. ບໍ່ແມ່ນກະທົບປຶບເຫັນປັບ ບໍ່ແມ່ນ ແຕ່ວ່າມັນໄວຫັ້ນນະ ເຂົ້າໃຈບໍ່? ມັນໄວແຮງ ດີດນິ້ວມືດຽວແສນໂກດຂະນະ. ແຕ່ວ່າລຳດັບມັນຕ້ອງເປັນແບບນີ້. ຫຼັງຈາກທີ່ປັນຈະທະວາລາວັດຊະນະເກີດຂຶ້ນແລ້ວ ພວກນີ້ເກີດຕາມມາແນ່ນອນ. ແຕ່ສະວະນະນີ້ບໍ່ແນ່ ສະວະນະນີ້ບໍ່ແນ່ ຕະຖາລຳມະນະນີ້ບໍ່ແນ່. ແຕ່ເນື່ອງຈາກວ່າຮູບມັນເຫຼືອຫຼາຍຂະນະ ເພາະອະຕີຕະພະວັງຜ່ານໄປແຄ່ຂະນະດຽວ. ໃນນີ້ເພິ່ນເລີຍບອກວ່າ ອາລົມລ່ວງໄປໜຶ່ງຂະນະຈິດ ເຫັນບໍ່? ອາລົມແປວ່າໂຕຖືກຫຍັງ? ໂຕຖືກຮູ້ ໂຕຖືກຮູ້ເອີ້ນວ່າອາລົມ ແມ່ນບໍ່? ຄືສີນີ້ນະ ມັນເກີດຂຶ້ນແລ້ວລ່ວງໄປໜຶ່ງຂະນະຈິດ ຈິດເກີດດັບເທື່ອໜຶ່ງແລ້ວ ຈຶ່ງເຖິງຂອງທະວານ ຄືມາກະທົບກັບປະສາດຕາ. ສະແດງວ່າມັນກໍຈະເຫຼືອເທົ່າກັບຈິດອີກ 16 ຂະນະ ແມ່ນບໍ່? ເມື່ອເຫຼືອເທົ່າກັບຈິດອີກ 16 ຂະນະ ມັນເລີຍໄປເຮັດໃຫ້ກັບພະວັງໄຫວ ໄອ້ຄວາມລັບຂອງເຮົານະ ມັນກໍໄຫວ ຫວັ່ນໄຫວຂຶ້ນສອງຂະນະຈິດ ແລ້ວຈຶ່ງຕັດກະແສພະວັງ. ເພິ່ນເລີຍເອີ້ນໂຕນີ້ນີ້ວ່າ ພະວັງຄະຈະລະນະ ເຫັນບໍ່? ພະວັງຄະຈະລະນະ. ອັນນີ້ເອີ້ນວ່າອະຕີຕະພະວັງ ແປວ່າພະວັງປົກກະຕິ ພະວັງທີ່ລ່ວງໄປ ລັບບໍ່ຮູ້ເລື່ອງບໍ່ຮູ້ລາວເລີຍໂຕນີ້. ເມື່ອຮູບເກີດຂຶ້ນຕອນນີ້ ຜ່ານມາໜຶ່ງຂະນະແລ້ວ ຈຶ່ງຄ່ອຍມີການກະທົບກັບປະສາດຕາ. ເອີ້ນຈິດດວງທີ່ມີການຮູບກະທົບກັນແລ້ວເນີ້ຍ ຈິດດວງນີ້ເອີ້ນວ່າຈິດໄຫວ ຫວັ່ນໄຫວ ແຕ່ມັນເປັນພະວັງ ກໍເລີຍເອີ້ນວ່າພະວັງຄະຈະລະນະ ແປວ່າພະວັງໄຫວໂຕ. ມັນເລີ່ມຈະຂຶ້ນສູ່ວິຖີແລ້ວ. ເມື່ອພະວັງໄຫວໂຕເທື່ອທີໜຶ່ງເອີ້ນວ່າພະວັງຄະຈະລະນະ, ພະວັງໄຫວໂຕເທື່ອທີສອງເອີ້ນມັນຊື່ໃໝ່ວ່າພະວັງຄຸປັດເສທະ. ຄືມັນມາຕັດກະແສພະວັງແລ້ວ ບໍ່ມີພະວັງດວງຕໍ່ໄປອີກແລ້ວ, ຂ້ອຍເປັນພະວັງດວງສຸດທ້າຍ. ກໍເລີຍເອີ້ນຊື່ຂ້ອຍວ່າພະວັງຄຸປັດເສທະ, ຕັດກະແສຂອງພະວັງ ຈະຂຶ້ນມາຮັບຮູ້ແລ້ວບັດນີ້. ແຕ່ເມື່ອຂຶ້ນມາຮັບຮູ້, ໂຕຮັບຮູ້ກ່ອນກໍຕ້ອງເປັນປັນຈະທະວາລາວັດຊະນະ. ໄປຖືເອົາອາລົມນັ້ນເນາະ, ມັນເປັນເໝືອນປະຕູນະ. ເມື່ອປັນຈະທະວາລາວັດຊະນະຮັບເອົາອາລົມແລ້ວ, ຈັກຂຸວິນຍານກໍເກີດຂຶ້ນມາເຫັນ, ແຕ່ເກີດຂຶ້ນມາຂະນະຈິດດຽວເອງ, ເຫັນປຶບດັບປັບເລີຍ ເພິ່ນນີ້, ເຫັນປຶບດັບປັບເລີຍ. ຫຼັງຈາກເພິ່ນເຫັນປຶບດັບປັບແລ້ວ, ສຳປະຕິຊະນະກະເສບອາລົມຕໍ່, ຮັບຕໍ່. ເ ມື່ອສາມປະຕິຊະນະເກີດຂຶ້ນດັບໄປ, ສັນຕິລະນະກໍເກີດຂຶ້ນມາໃນລຳດັບຖັດໄປ, ມາພິຈາລະນາອາລົມ. ຫຼັງຈາກນັ້ນໂວດທັບພະນະກໍໄດ້ໂອກາດຕັດສິນອາລົມເນາະ. ເມື່ອໂວດທັບພະນະຕັດສິນອາລົມແລ້ວ, ສະວະນະກໍເປັນໄປ. ແຕ່ວ່າສະວະນະນີ້ນະ, ບາງເທື່ອເປັນບຸນ, ບາງເທື່ອເປັນບາບ. ຫາກສະວະນະໂຕນີ້ນີ້ເປັນບຸນ, ສະແດງວ່າໂວດທັບພະນະມັນຕັດສິນດີ. ຫາກໂວດທັບພະນະຕັດສິນໄດ້ບໍ່ດີ, ໂຕນີ້ກໍເປັນບາບອະກຸສົນໄປ. ອຸເບກຂາແບບໃດ? ບໍ່ເປັນທັງບຸນ ບໍ່ເປັນທັງບາບ ບໍ່ມີ ບໍ່ມີ ນອກຈາກພະອະລະຫັນ. ຄັນພະອະລະຫັນນະ ບໍ່ມີບຸນ ບໍ່ມີບາບ ມັນຈະເປັນກິລິຍາໄປ ສະວະນະ. ຄັນພວກເຮົາທົ່ວໄປ ຈົນຮອດອະນາຄາມີ ບໍ່ບຸນກໍບາບ ບໍ່ບາບກໍບຸນ. ອາໄສໄນຍະຂອງພະພຸດທະເຈົ້າ ແລ້ວກໍຮູ້ທັນ ກໍພິຈາລະນາເຫັນແບບນີ້ຄືກັນ. ຕ້ອງທີ່ມີກຳລັງ ເພາະວ່າເວລາອະພິນຍາເພິ່ນເກີດຂຶ້ນ ເພິ່ນພິຈາລະນາ ເພິ່ນກໍເຫັນ ອະທິຖານເຫັນການເກີດດັບ. ແຕ່ມັນບໍ່ເປັນດວງແບບນີ້ເດ້ ແມ່ອອກສີໄວເອີຍ ຢ່າຄິດວ່າມັນເປັນດວງແບບນີ້ເດ້. ມັນບໍ່ເປັນດວງແບບນີ້ ເພາະມັນບໍ່ມີສະພາບ ມັນບໍ່ມີສະພາບທີ່ເປັນຮູບ. ເພິ່ນກໍເລີຍເອີ້ນໃຫ້ເຮັດພິຈາລະນາ ເຮັດໃຫ້ເຮົາເຫັນຊື່ໆນະ. ເພິ່ນຢາກເຮັດດວງແນວນີ້ກໍຢ່າເພິ່ນເດ້ ແປໆກໍຢ່າເພິ່ນເດ້. ບໍ່ ມັນຕ້ອງກົມໆແບບນີ້ບໍ່ອາຈານ? ບໍ່ແມ່ນ ເປັນເຄື່ອງໝາຍໃຫ້ເຮົາຮູ້ຊື່ໆວ່າລຳດັບມັນເປັນແບບນີ້. ໂດຍປົກກະຕິມີເຈັດ ຕອນສະຫຼົບມີຫົກ ຕອນຕາຍມີຫ້າ ຕອນສະແດງປາຕິຫານ ຢ່າງເຊັ່ນການສະແດງຍະມົກປາຕິຫານມີສີ່ກໍໄດ້ ກາມສະວະນະໄດ໋. ແຕ່ໃນວິທີຂອງການຈະເລີນຊານ ມັນຈະເກີດຂຶ້ນໄດ້ສີ່ ບໍລິກຳ ອຸປະຈາລະ ອະນຸໂລມ ໂຄຕະລະພູ ແລ້ວຈັ່ງຄ່ອຍຊານ. ຫາກເປັນຕິກຂະບຸກຄົນກະບໍລິກຳບໍ່ມີ ມີແຕ່ອຸປະຈາລະ ອະນຸໂລມ ໂຄຕະລະພູມີສາມ ແຕ່ກໍຕ້ອງມີສະວະນະທີ່ເປັນອັບປະນາສະວະນະເກີດຂຶ້ນເນາະ. ເປັນຕາເຂົ້າໃຈບໍ່? ແລ້ວມັນກໍໄປລົງພະວັງຄືເກົ່າເດ້ ແມ່ພົມ. ມັນມາຮອດຕະທາລະມະນະກໍລົງພະວັງຄືເກົ່າ ແລ້ວຈຶ່ງຄ່ອຍມາຫາວິທີທາງມະໂນທະວານພິຈາລະນາ ແລ້ວກໍມາເລີ່ມໃໝ່. ແຕ່ໄວ ໄວ ໄວແທ້ໄວວ່າ ໄວຈົນວ່າ ມັນເປັນລະບົບຂອງມັນ ປົກກະຕິຂອງມັນແບບນີ້ຫັ້ນນະ ຈົນໄວ ຈົນວ່າປັນຍາຂອງຄົນທຳມະດາເຫັນວ່າທ່ຽງ ແຕ່ປັນຍາຂອງພະພຸດທະເຈົ້າເຫັນວ່າບໍ່ທ່ຽງ. ເຮົາບໍ່ຄວນຄິດແບບນັ້ນດອກ. ແຕ່ຖາມວ່າຜິດບໍ່? ມັນກໍບໍ່ຜິດ. ການເຮົາກໍໃສ່ໃຈໄດ້ໂດຍໃຫ້ເຫັນວ່າມັນບໍ່ທ່ຽງຫັ້ນແຫຼະ. ຄັນເຫັນແບບນັ້ນ ມັນກໍເຫັນຄວາມບໍ່ທ່ຽງຂອງມັນ. ຊິພໍໄປສະຫວັນໄດ້ບໍ່ຕິ? ອ້າວ ກໍເຄື່ອງມືໃນການຈະເລີນປັນຍາເດ້. ເຄື່ອງມືໃນການເຮັດກຸສົນ ໃນການຈະເລີນປັນຍາໄດ້ ເປັນກຳນິມິດໄດ້. ບໍ່ຈື່ບໍ່ເປັນຫຍັງ ບໍ່ຈື່ບໍ່ເປັນຫຍັງ ແຕ່ຄັນຈື່ລະດີ. ນີ້ໆ ພວກນີ້ນີ້ເປັນອັບພະຍາກະຕະ ພວກນີ້ນີ້ນະ ເປັນອັບພະຍາກະຕະ. ຕົວສະວະນະເປັນກຸສົນອະກຸສົນ. ສຳລັບພະອະລະຫັນເທົ່ານັ້ນທີ່ເປັນອັບພະຍາກະຕະ ຄືກິລິຍາເນາະ. ເພິ່ນຢາກສື່ໃຫ້ເຮົາຮູ້ແຕ່ວ່າ ອາລົມທີ່ຜ່ານໄປຂະນະດຽວ ແລ້ວມາກະທົບກັບປະສາດຕານີ້ ອາລົມນີ້ເອີ້ນວ່າ ອະຕິມະຫັນຕາລົມ. ຄັນມັນເກີດຂຶ້ນແລ້ວ ຜ່ານໄປຊົ່ວເວລາຂະນະຈິດໜຶ່ງແລ້ວ ຈັ່ງຄ່ອຍມາກະທົບກັບປະສາດຕາ ເອີ້ນມັນວ່າອະຕິມະຫັນຕາລົມ. ຟັງທັນບໍ່? ຟັງທັນເນາະ? ວ່າງໃດ? ທັງໝົດນີ້ແຫຼະ ແມ່ແປມຕ້ອງເຂົ້າໃຈແບບນີ້ວ່າ ຮູບປະທຳນີ້ນະ ມັນເກີດດັບໄປເທື່ອໜຶ່ງ ມັນສ່ຳກັບຈິດເກີດຂຶ້ນດັບໄປ 10 ນີ້ນະ. ນີ້ ເກີດດັບໄປເທື່ອໜຶ່ງ ແລ້ວມັນສ່ຳກັບຈິດດັບໄປ 17 ເທື່ອ. ອັນນີ້ແຫຼະເອີ້ນວ່າອະຕິມະຫັນຕາລົມ. ແມ່ນ ມັນເກີດຢູ່ນີ້ ມັນເກີດນະ ຮູບນີ້ ສີນີ້ນະ ເກີດ ສີດັບ ສຽງເປັນຕົ້ນກໍຄືກັນ ແຕ່ວ່າມັນເກີດດັບເທື່ອໜຶ່ງນີ້ນະ ມັນສ່ຳຈິດເກີດດັບໄປ 17 ເທື່ອ ເຂົ້າໃຈບໍ່? ມັນສ່ຳຈິດເກີດດັບ ມັນດັບຕ່າງກັນ ຈິດນີ້ເລີຍເກີດດັບໄວກວ່າຮູບ 17 ເທົ່າໂຕ. ທັນບໍ່? ແຕ່ວ່າເວລາມັນເກີດປຶບ ມັນບໍ່ສາມາດໄປກະທົບເລີຍ. ມັນເກີດແລ້ວຜ່ານໄປ ຈິດດັບໄປເທື່ອໜຶ່ງແລ້ວ ມັນຈຶ່ງຄ່ອຍມາກະທົບກັບປະສາດຕາ ກະທົບ ກະທົບປຶບ ມັນກໍບໍ່ສາມາດທີ່ຈະເຫັນເລີຍ ມັນຕ້ອງພະວັງໄຫວສອງເທື່ອ ຈັ່ງຄ່ອຍ ສິ່ງນີ້ເອີ້ນວ່າ ອາວັດສະນິມາປາລົບເອົາກ່ອນ ຈັກຂຸວິນຍານຈຶ່ງມາເຫັນຮູບ ເຫັນຮູບ ໂຕອື່ນຈະຄ່ອຍເກີດຂຶ້ນຕາມລຳດັບ. ນີ້ເອີ້ນມັນວ່າອະຕິມະຫັນຕາລົມ ອາລົມທີ່ໃຫຍ່ຍິ່ງ. ແມ່ອຶ່ງທັນບໍ່? ອາລົມໃດທີ່ເກີດຂຶ້ນຕາມວິຖີຈິດທີ່ຄົບ 17 ຂັ້ນຕອນນີ້ ເປັນອະຕິ ແມ່ນ ທຸກຄວາມຈິງແລ້ວມັນເປັນແບບນີ້ວ່າ ມັນເກີດມັນຄົບ 17 ແນ່ນອນ ແຕ່ວ່າບາງເທື່ອຫັ້ນນະ ກ່ອນມັນຈະມາກະທົບກັບປະສາດຕາເຮົາ ມັນດົນແລ້ວ ມັນດົນແລ້ວ ມັນເກີດນີ້ ອາຍຸມັນ 17 ແທ້ ແຕ່ວ່າກວ່າຈະມາຮອດເຮົາ ຮອດຈັກຂຸປະສາດນີ້ນະ ມັນລະຜ່ານເວລາໄປດົນແລ້ວນີ້ ມັນກໍເລີຍເປັນເຫດໃຫ້ອາລົມນັ້ນເປັນອາລົມມະຫັນຕາລົມແດ່ ປະລິດຕາລົມແດ່ ຈັ່ງຊີ້. ແຕ່ມັນເກີດປຶບ ດັບ ຊ້ຳຈິດດັບໄປເທື່ອດຽວ ມັນລະມາກະທົບເລີຍ ແບບນີ້ເອີ້ນວ່າອະຕິມະຫັນຕາລົມ. ນີ້ແມ່ແປມ ແມ່ນໆໆ ຕອນມີໂວດທັບພະນະ ບໍ່ມີສະວະນະ. ແມ່ນ. ບໍ່ ມັນກໍເກີດຂຶ້ນຄືເກົ່າ ແຕ່ວ່າສະວະນະຂອງເຮົາຫັ້ນນະ ມັນອາດຈະເປັນໂມຫະ ເພາະມັນບໍ່ຮູ້ຫຍັງເລີຍ ແຕ່ຕ້ອງຄົບ ມັນຕ້ອງມີ. ມັນຕັດສິນຂອງມັນເອງ. ໂຕນີ້ມັນເກີດມາເພື່ອຕັດສິນຂອງມັນເອງ. ຕັດສິນໃນການຖືເອົາອາລົມຊື່ໆ ເສບອາລົມຊື່ໆ ເນາະ. ມັນເປັນອັດຕະໂນມັດຂອງມັນທີ່ມັນຕ້ອງຕັດສິນອາລົມ. ເຖິງອາຈານບໍ່ໄດ້ພິຈາລະນາວ່າ ອັນນີ້ຜູ້ຍິງ ອັນນີ້ຜູ້ຊາຍ ອັນນີ້ນາງໜິງ ອັນນີ້ແມ່ອອກຈິນດາລາ ບໍ່ໄດ້ຕັດສິນແບບນີ້ກໍໄດ້ ແຕ່ວ່າມັນຕັດສິນອາລົມໄປຮຽບຮ້ອຍ. ມັນເປັນອັດຕະໂນມັດຂອງມັນໄປແລ້ວ. ເອົາ ກັບມາເບິ່ງອີກໜ້ອຍໜຶ່ງເນາະ. ຈື່ແລ້ວເນາະ ບາດນີ້ເນາະ. ອາລົມລ່ວງໄປ ຄືມັນຜ່ານໄປ ໜຶ່ງຂະນະຈິດຈັ່ງຄ່ອຍມາເຖິງຄອງປະສາດຕາ. ທີນີ້ບາດນີ້ ອາລົມລ່ວງໄປສອງສາມຂະນະຈິດ ຈຶ່ງເຖິງຄອງທະວານ ມີອາຍຸເຫຼືອຢູ່ 15 ຫຼື 14 ຂະນະຈິດ. ມະຫັນຕາລົມ ແບບນີ້ເອີ້ນວ່າມະຫັນຕາລົມ ອາລົມມີອາຍຸຫຼາຍ. ມີອາຍຸຫຼາຍກັບໃຫຍ່ແມ່ນອັນດຽວກັນບໍ່ອາຈານ? ນີ້ ມາເບິ່ງນີ້ບາດນີ້. ນີ້ເດີ ເບິ່ງເດີ. ສົມມຸດວ່າຮູບເນາະ ຮູບມັນເກີດຂຶ້ນນີ້ນະ ແມ່ພຽງ ກວ່າມັນຈະມາກະທົບກັບຈັກຂຸປະສາດນີ້ນະ ມັນຜ່ານໄປສອງຂະນະ ຫຼື ສາມຂະນະແລ້ວນີ້. ອັນນີ້ເອົາສອງຂະນະກ່ອນ 17 ນີ້ນະ ລົບ 2 ແລ້ວເຫຼືອເທົ່າໃດ? ເຫຼືອ 15. ເມື່ອເຫຼືອ 15 ມັນກະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 15. ຕະທາລຳມະນະມັນບໍ່ເກີດ. ຄັນຊິໃຫ້ມັນເກີດຕົວດຽວນະ ມັນບໍ່ເກີດ. ອາລົມເຫຼືອກໍຈິງ ເຫຼືອໃຫ້ຂ້ອຍເກີດດວງດຽວ ຂ້ອຍບໍ່ເກີດ. ຂ້ອຍເກີດຕ້ອງເກີດສອງເທົ່ານັ້ນ. ຕະທາລຳມະນະກໍເລີຍບໍ່ເກີດຂຶ້ນ. ແມ້ແຕ່ມັນຜ່ານໄປສາມກໍຕາມບາດນີ້. ເອົາ ສົມມຸດວ່າມັນຜ່ານໄປສາມບາດນີ້ ນີ້ ອາລົມ ມັນຜ່ານໄປສາມຂະນະຈິດແລ້ວ ມັນຈຶ່ງຄ່ອຍມາກະທົບກັບປະສາດຕາ. ເມື່ອມັນຜ່ານໄປສາມແລ້ວ ມັນເຫຼືອເທົ່າໃດ? ເຫຼືອ 14. 14 ແຕ່ວ່າພະວັງຄະຈະລະນະກັບພະວັງຄູປະຈິດຕະເອົາໄປສອງ ແລ້ວເຫຼືອ 12. ເມື່ອເຫຼືອ 12 ມັນກໍມີແຕ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ພໍດີຮອດສະວະນະດວງທີເຈັດ ອາລົມກໍໝົດ. ຕະທາລຳມະນະກໍເລີຍບໍ່ເກີດຂຶ້ນ. ເພິ່ນເລີຍບອກວ່າ ສະວະນະວາລະ ເພາະເປັນວາລະຂອງສະວະນະເທົ່ານັ້ນ. ມະຫັນຕາລົມຈຶ່ງເປັນຊື່ເອີ້ນອີກຊື່ໜຶ່ງວ່າສະວະນະວາລະ ເປັນຜຽນຂອງສະວະນະເກີດຂຶ້ນ. ຕະທາລຳມະນະບໍ່ສາມາດເກີດຂຶ້ນ. ກຳນົດມັນດ້ວຍສະວະນະ ເລີຍເອີ້ນວ່າສະວະນະວາລະ. ສະແດງວ່າມັນຜ່ານໄປດົນຈັ່ງມາກະທົບຕາແມ່ນບໍ່? ນີ້ມັນຜ່ານໄປໜຶ່ງ ສອງ ສາມ ຜ່ານໄປສາມຂະນະຈິດແລ້ວ ຈົນຂະນະຈິດທີສີ່ພີ້ ມັນຈັ່ງມາກະທົບກັບປະສາດຕາ. ມັນຜ່ານໄປຫຼາຍໂພດ ແຕ່ກໍຍັງດີທີ່ມັນຍັງເຫຼືອໃຫ້ສະວະນະເກີດຂຶ້ນ. ການທີ່ມັນເຫຼືອໃຫ້ສະວະນະເກີດຂຶ້ນແບບນີ້ນີ້ ເພິ່ນກໍເລີຍເອີ້ນມັນວ່າມະຫັນຕາລົມ ຍັງຊື່ວ່າອາລົມໃຫຍ່ຢູ່ ຊື່ວ່າອາລົມໃຫຍ່ຢູ່. ເຂົ້າໃຈບໍ່ນີ້? ມັນຈະບໍ່ໄດ້ເອົາຫ້ອຍໄປພຸ້ນຕ່າງຫາກບໍ່ ຖົງຢາມ? ຫ້ອຍໂທລະສັບໄປໃສ່ພຸ້ນຖົງຢາມ ບ່ອນແມ່ອອກຊິໄວ້ເອົາບໍ່ຫ້ອຍອັນນັ້ນ. ຜ່ານບໍ່? ສສ ສສ. ໄດ້. ອະກຸສົນ 12 ເປັນໄດ້ທັງໝົດເລີຍ ເປັນທັງຄວາມໂລບ ໂລບແບບໂສມະນັດ ໂລບແບບອຸເບກຂາ ໂລບແບບມີທິດຖິ ໂລບແບບບໍ່ມີທິດຖິ ແບບມີມານະ. ໂກດກໍໄດ້ ໂກດແບບມີຖີນະມິດທະ ໂກດແບບບໍ່ມີຖີນະມິດທະກໍໄດ້. ເສີຍໆ ເປັນວິຈິກິດສາສົງໄສກໍໄດ້ ເສີຍໆ ແບບໂງ່ໆ ກໍໄດ້ ແບບອັນຟຸ້ງຊ່ານ ເປັນໄດ້ໝົດເລີຍ. ເປັນກຸສົນກໍໄດ້ ເປັນມະຫາກຸສົນກໍໄດ້. ຄັນສຳລັບພະອະລະຫັນກໍເປັນກິລິຍາເກົ້າໂຕ ມະຫາກິລິຍາແປດ ຫະສິຕຸປາທະໜຶ່ງ. ແມ່ນ ອາດຈະເປັນໂລບໄປທັງໝົດເລີຍກໍໄດ້. ເຫັນບໍ່ ເຫັນກະເປົາແບຣນເນມ ຈຶ່ງຢູ່ ພິກໜ້າພິກຫຼັງ ພິກໜ້າພິກຫຼັງ ອັນນັ້ນກໍໂລພະເຕັມໆ ເລີຍ. ແມ່ນ ສະມະນະຈັກວິຖີກໍແມ່ນຢູ່ຫັ້ນແຫຼະ. ແລ້ວອາຈານ ຄັນວ່າຂໍໂອກາດ ແລ້ວແມ່ນຫຍັງຕັດສິນໃຫ້ມີຈັກອັນຂະນະຈິດ ແລ້ວຈັ່ງຄ່ອຍມາຮອດປະສາດຕາ? ບໍ່ມີຫຍັງເປັນໂຕຕັດສິນ ມັນເປັນທຳມະດາຂອງມັນ ເປັນທຳມະດາຂອງມັນ. ບາງເທື່ອມັນກະ ສົມມຸດແມ່ເພັງຫຼັບຢູ່ນີ້ນະ ລົງພະວັງຫຼາຍເກີນໄປ ຮູບລະມາເກີດຕອນທີ່ສ່ຳຫັ້ນແລ້ວ ຮູບຕອນແບບນີ້ມາເຖິງຂອງທະວານລະ ລະເອີ້ນມັນແບບນັ້ນຊື່ໆ. ມັນຢູ່ໃນສະພາບຈິດທີ່ລົງພະວັງ ແມ່ນໆ ໆ ເຈົ້າກະທົບໃສ່ປະສາດ. ເຮົາຈະຄິດວ່າລົງພະວັງຕ້ອງຫຼັບຢ່າງດຽວແບບນັ້ນ ແຕ່ແມ່ນເດ້ ແຄ່ວຸບໆ ວຸບໆ ນີ້ກໍເອີ້ນວ່າພະວັງ. ເຜີເນາະ ແມ່ນ ແບບວ່າເຮົາເຫັນຢູ່ ແຕ່ວ່າເຮົາບໍ່ໄດ້ຕັ້ງໃຈເບິ່ງ ມັນເປັນອັນອື່ນ ເປັນເບີໆ ຢູ່ຊີ້ກໍແມ່ນ. ອັນນັ້ນຄືລົງພະວັງຫຼາຍເຕີບແລ້ວ ຄັນຫຼາຍກວ່າຫັ້ນກໍຊິເປັນລັກສະນະຄ້າຍໆ ຜູ້ໃດວະ? ຍັງເນາະ ຍັງເນາະ ແມ່ໝອນເນາະ ເລີ່ມຫຼາຍຂຶ້ນຊື່ໆ ບໍ? ຫຼາຍແລ້ວອັນນັ້ນນະ ແຄ່ເຮົາຟັງແລ້ວເຮົາເບີໄປ ເຮົາເຜີ ອັນນັ້ນກໍເອີ້ນວ່າລົງພະວັງອ້າວຫຼາຍແລ້ວ ແຕ່ເຖິງຂັ້ນລຶບ ຫຼາຍໂພດໄປແລ້ວອັນນັ້ນ. ຫຼາຍຂະໜາດແຮງ ຫຼາຍຂະໜາດແຮງ. ເຂົ້າໃຈເນາະ? ເອົາ ມາຕໍ່ ບາດນີ້ມາຕໍ່ ອາລົມທີ່ລ່ວງໄປແລ້ວ ນັບຕັ້ງແຕ່ສີ່ຂະນະເຖິງເກົ້າຂະນະ ຈຶ່ງມາເຖິງຂອງທະວານ. ອັນນີ້ເຮົາລົງພະວັງດົນເກີນໄປ ມາກະທົບກັບປະສາດຕອນຜ່ານໄປສີ່ເຖິງເກົ້າຂະນະແລ້ວ. ອາລົມລ່ວງໄປຕັ້ງແຕ່ສີ່ເຖິງເກົ້າຂະນະ 17 ອອກສີ່ເຫຼືອ 13 ຄັນອອກເກົ້າກໍເຫຼືອແປດ ແມ່ນບໍ່? ຊື່ວ່າປະລິດຕາລົມ ອາລົມມີອາຍຸໜ້ອຍ. ພວກນີ້ສະວະນະເກີດຂຶ້ນບໍ່ໄດ້. ສະວະນະເວລາມັນຈະເກີດ ມັນຕ້ອງເກີດເຈັດ ຄັນບໍ່ໃຫ້ມັນເກີດເຈັດ ມັນບໍ່ເກີດ. ຄັນບໍ່ເຫຼືອເກີນເຈັດ ໝາຍຄວາມວ່າບໍ່ ສະວະນະເກີດເລີຍ. ແມ່ນ. ອາລົມເລັກນ້ອຍ. ຢູ່ນີ້ບໍ່ໄດ້ເຮັດໄວ້ຊັ້ນເນາະ. ແຕ່ວ່າອາລົມມັນໄປຢູ່ບ່ອນໂພດທັບພະລະ. ສົມມຸດວ່າ ໂອ້ ອັນນີ້ມັນໃຫຍ່ໂພດ. ວ່າ ຫຶ? ຈິດລົງພະວັງ. ຄວາມຈິງເຮົາບໍ່ເອີ້ນວ່າຊັ້ນດອກ ເຮົາເອີ້ນວ່າພະວັງຄະຈິດຊະ. ຈິດລົງພະວັງຄືມັນເປັນສະພາບທີ່ຮັກສາພົບໄວ້ຊື່. ພະວັງເອີ້ນວ່າຮັກສາພົບ ເຮັດໃຫ້ເຮົາບໍ່ຕາຍ. ຄັນບໍ່ມີຈິດດວງນີ້ເຮົາຈະຕາຍ. ໂອ້ຍ ມັນພື້ນທີ່ເຮົາໜ້ອຍເນາະ ໜ້າຈໍນີ້ກໍ ອ້າວ ສົມມຸດໃຫ້ກັນເບິ່ງແບບນີ້ເດີ ສົມມຸດວ່າອະຕີຕະພະວັງນີ້ມັນລ່ວງໄປ ຮູບເກີດຂຶ້ນນີ້ນະ ຮູບເກີດຂຶ້ນດັບໄປເນາະ ມັນຜ່ານໄປຕັ້ງແຕ່ສີ່ເຖິງເກົ້າຂະນະ. ສົມມຸດວ່າອະຕີຕະພະວັງ ຜ່ານໄປສີ່ຂະນະ ຈັ່ງຄ່ອຍພະວັງຄະຈະລະນະ, ພະວັງຄຸປັດເສທະ, ປັນຈະທະວາລະສະນະ, ຈັກຂຸສຳປະຕິສັນນະ, ສັນຕິລະນະ ແລະ ໂວດຖະພະນະ. ແຕ່ວ່າມັນເຫຼືອບໍ່ພໍແລ້ວບາດນີ້ ມັນເຫຼືອບໍ່ຮອດເຈັດ ມັນເຫຼືອແຄ່ຫົກຂະນະ ສະວະນະມັນບໍ່ເກີດຂຶ້ນ. ເມື່ອສະວະນະບໍ່ເກີດຂຶ້ນ ໂວດຖະພະນະມັນກໍເລີຍແລ່ນໄປອີກ ພະຍາຍາມຢາກໃຫ້ສະວະນະເກີດຂຶ້ນ. ໂວດຖະພະນະເກີດຂຶ້ນສອງເທື່ອລະ ສະວະນະກໍຍັງບໍ່ເກີດຂຶ້ນຢູ່ ມັນກໍພະຍາຍາມອີກເທື່ອໜຶ່ງ ເກີດຂຶ້ນອີກ. ແຕ່ມັນໄດ້ພະຍາຍາມເຖິງສາມຮອບແລ້ວ ຖ້າຫາກສະວະນະບໍ່ເກີດຂຶ້ນເອງ ມັນກະລົງພະວັງ. ບໍ່ ມັນກະຕັດສິນສາມຮອບແລ້ວ. ບໍ່ມາ ເນື່ອງຈາກອາລົມໝົດ. ເພິ່ນເລີຍເອີ້ນອາລົມນີ້ວ່າ ປະລິດຕາລົມ ອາລົມເລັກນ້ອຍ. ມັນເປັນອາລົມ ແຕ່ວ່າອາລົມເລັກນ້ອຍຫຼາຍເນາະ. ສະນັ້ນ ໂວດຖະພະນະຈຶ່ງມີໂອກາດເກີດຂຶ້ນສາມເທື່ອ ຈື່ເດີ ໜ້ອຍສຸດເທື່ອໜຶ່ງ ຫຼາຍສຸດສາມເທື່ອ. ແຕ່ໃນອາລົມແບບນີ້ນີ້ນະ ຫາກວ່າອະຕີຕະພະວັງເປັນໄປຫຼາຍກວ່າຫັ້ນ ຫ້າ ຫົກ ເຈັດ ແປດ ເກົ້າ ຄັນວ່າອະຕີຕະພະວັງຮອດເກົ້ານີ້ນະ ໂວດຖະພະນະຈະເກີດຂຶ້ນໄດ້ແຄ່ສອງເທື່ອ ແລ້ວກໍລົງພະວັງເລີຍ. ບໍ່ມີສະວະນະເກີດຂຶ້ນ. ມັນກຳນົດດ້ວຍໂວດຖະພະນະ ເພິ່ນກໍເລີຍເອີ້ນວ່າໂວດຖະພະນະວາລະ ພຽນຂອງໂວດຖະພະນະຕົວນີ້ ພຽນຂອງໂວດຖະພະນະ. ຄັນເຮົາຮູ້ອັນນີ້ນະ ເວລາເຮົາໄປຮຽນປັດຖານງ່າຍຂຶ້ນບັດນີ້. ຄັນຮູ້ວິຖີຈິດແລ້ວໄປຮຽນປັດຖານລະງ່າຍຂຶ້ນເລີຍ. ຄັນລຶ້ງມັນລະນະ ເບິ່ງມັນເຂົ້າໃຈລະລຶ້ງມັນລະ ອໍ ປັດຖານເພິ່ນເວົ້າແບບນີ້ ປຸລິມາ ປຸລິມາ ອັບພະຍາກະຕາ ທຳມາ ປັດຊິມານັງ ປັດຊິມານັງ ກຸສະລານັງ ທຳມານັງ ເປັນຕົ້ນນະ. ເຮົາຈະເຂົ້າໃຈ ຟັງແລ້ວຈະເຂົ້າໃຈ ເຂົ້າໃຈ ເຂົ້າໃຈ ເຂົ້າໃຈ. ເຮົາຈະຮູ້ລະບົບກົນໄກຂອງຈິດວ່າທີ່ພຸດທະເຈົ້າຕັດເຖິງນີ້ນະ ອັບພະຍາກະຕະຫັ້ນຄືອີ່ຫຍັງ, ກຸສະລະຄືຫຍັງ, ອະກຸສະລະຄືຫຍັງ, ມັນເກີດຂຶ້ນຕາມວິຖີຈິດໃດແດ່ ຈຶ່ງເອີ້ນແບບນີ້. ເຮົາຈະຮູ້ໝົດ. ມັນອາໄສອັນໃດເກີດຂຶ້ນ, ອາໄສຮູບເກີດຂຶ້ນ, ບໍ່ອາໄສຮູບເກີດຂຶ້ນ, ເຮົາຈະຮູ້ໝົດ. ເພາະວ່າປັດຖານເພິ່ນເວົ້າເລື່ອງແບບນີ້ລະ. ອັນທີ່ເຮົາເອີ້ນຍອດມຸກ ເອີ້ນກັນວ່າອັນໄປເສຍຄ່າຍອດມຸກຫັ້ນນະ ກໍຄືພວກລຳດັບຂອງຈິດເກີດຂຶ້ນເປັນໄປແບບໃດນີ້ເອງ ບໍ່ໄດ້ແມ່ນແບບອື່ນເດ້. ກຸສົນມັນບໍ່ໄດ້ຢູ່ທີ່ວ່າເຂົ້າໃຈຫຼືບໍ່. ໄດ້ບຸນຢູ່ ແຕ່ວ່າມັນບໍ່ປະກອບດ້ວຍປັນຍາຊື່ໆ. ອ້າວ ທັນບໍ່ນີ້? ຟັງທັນບໍ່? ຕັ້ງແຕ່ອາລົມຜ່ານໄປສີ່ເຖິງເກົ້າຂະນະນີ້ ມັນເຫຼືອບໍ່ພໍໃຫ້ສະວະນະເກີດຂຶ້ນແລ້ວ ໂວດຖະພະນະຈຶ່ງສາມາດເກີດຂຶ້ນໄດ້ສອງຫຼືສາມເທື່ອ ແລ້ວກໍລົງພະວັງໄປ. ອາລົມແບບນີ້ເອີ້ນວ່າ ປະລິດຕາລົມ. ປະລິດຕາລົມ ອາລົມເຫຼືອໜ້ອຍ. ອາລົມທີ່ລ່ວງໄປແລ້ວ ນັບຕັ້ງແຕ່ 10 ເຖິງ 15 ຂະນະຈິດ ຈຶ່ງເຖິງທ້ອງທະວານ. ມີອາຍຸເຫຼືອຕັ້ງແຕ່ 7 ເຖິງ 2 ຂະນະຈິດ ຊື່ວ່າອະຕິປະລິດຕາລົມ. ໜ້ອຍເຮັງໜ້ອຍຮ້າຍ ເພິ່ນວ່າ ໜ້ອຍເຮັງໜ້ອຍຮ້າຍ. ນີ້ ມາເບິ່ງໜ້ອຍໜຶ່ງເນາະ. ເບິ່ງຄືນປະລິດຕາລົມກ່ອນ. ເຫັນບໍ່ ປະລິດຕາລົມອະ? ສົມມຸດວ່າຮູບມັນເກີດຂຶ້ນຢູ່ນີ້ ມາດັບຢູ່ນີ້ ເຫັນບໍ່? ຄັນມັນຜ່ານໄປສີ່ແລ້ວ ມັນບໍ່ພໍໃຫ້ສະວະນະເກີດຂຶ້ນ, ວົດຖະປະນະກໍເກີດຂຶ້ນສາມຂະນະ. ຄັນມັນຜ່ານໄປສີ່ ຫ້າຂະນະ ວົດຖະປະນະກໍເກີດຂຶ້ນແບບນີ້. ແຕ່ຖ້າຫາກມັນຜ່ານໄປເກົ້າຂະນະ ເຫັນບໍ່ ຕົວລຸ່ມ ເຫັນບໍ່? ວົດຖະປະນະມີໂອກາດເກີດຂຶ້ນໄດ້ແຄ່ສອງ ໝົດແລ້ວອາລົມອະ ເກີດຂຶ້ນສາມຍັງບໍ່ໄດ້ຊ້ຳ ແລ້ວກໍລົງພະວັງເລີຍ. ແບບນີ້ລະເອີ້ນວ່າປະລິດຕາລົມ. ປະລິດຕາລົມ ອາລົມເລັກນ້ອຍ. ແມ່ນ ເປັນພະວັງ. ນະກັບທະນີ້ກໍຄືພະວັງ ແຕ່ເອີ້ນມັນໃໝ່ວ່າມັນກຳລັງຫວັ່ນໄຫວ ມັນຈະມາຕັດກະແສພະວັງ ກໍເລີຍເອີ້ນມັນຕາມຊື່ຂອງມັນ ແຕ່ມັນເປັນພະວັງໝົດເລີຍຕອນນີ້ນະ ເນີ້ຍ ເປັນພະວັງໝົດເລີຍ. ເບິ່ງອະຕິປະລິດຕາລົມບາດນີ້ ອາລົມລ່ວງໄປນັບຕັ້ງແຕ່ 10 ເຖິງ 15 ຂະນະ ມັນກໍເຫຼືອເຈັດຂະນະແມ່ນບໍ່? ເມື່ອເຫຼືອເຈັດຂະນະມັນຈະເປັນຫຍັງ? ມັນຈະເປັນພະວັງຄະຈະລະນະ ພະວັງຄຸປັດເສທະ ມັນຈະເປັນປັນຈະທະວາລາວັດຊະນະ ມັນຈະເປັນຈັກຂຸສຳປະຕິຊະນະ ສັນຕິລະນະ ແລະ ວົດຖະປະນະ. ແຕ່ວົດຖະປະນະເກີດຂຶ້ນມາເພື່ອຫຍັງ? ເພື່ອຕັດສິນໃຫ້ສະວະນະເກີດຂຶ້ນ. ເມື່ອຂ້ອຍເກີດຂຶ້ນມາຕັດສິນແລ້ວ ຈັ່ງໃດສະວະນະກໍບໍ່ເກີດຂຶ້ນ ແລ້ວຂ້ອຍຊິເກີດຂຶ້ນມາເຮັດຫຍັງ? ເພິ່ນກໍບໍ່ເກີດເລີຍ. ສັນຕິລະນະມັນກໍບອກວ່າ ເມື່ອວົດຖະປະນະບໍ່ເກີດຂຶ້ນ ຂ້ອຍຊິໄປພິຈາລະນາອາລົມເຮັດຫຍັງ? ນີ້ກໍບໍ່ເກີດ. ສຳປະຕິຊະນະຄືກັນ ຂ້ອຍກໍບໍ່ເກີດຄືກັນ. ຈັກຂຸກໍບໍ່ເກີດ ປັນຈະທະວາລາວັດຊະນະກໍບໍ່ເກີດ. ເພາະຂ້ອຍເກີດກໍເພື່ອປັດໄຈແກ່ໂຕຕໍ່ໄປຂອງຂ້ອຍ. ເມື່ອໂຕຕໍ່ໄປຂອງຂ້ອຍຈັ່ງໃດກໍບໍ່ມີໂອກາດເກີດຂຶ້ນແລ້ວ ຂ້ອຍກໍບໍ່ເກີດຂຶ້ນ. ເປັນອັນວ່າມັນກໍເປັນພະວັງໄປໝົດ. ມັນແຄ່ຫວັ່ນໄຫວໜ້ອຍໜຶ່ງ ແລ້ວກໍລົງສູ່ກະແສຂອງພະວັງຄືເກົ່າຊີ້ນະ. ອາລົມແບບນີ້ລະເອີ້ນວ່າໂມຄະວາລະ ບໍ່ມີວິຖີຈິດເກີດຂຶ້ນແມ້ຈັກດວງເລີຍ ເພາະອາຍຸບໍ່ພໍ. ອາຍຸມັນບໍ່ພໍ. ຢ່າງເຊັ່ນ ເຮົາຢາກມືນຕາຂຶ້ນ ເໝືອນຈະຂຶ້ນ ເໝືອນຈະມືນແລ້ວ ມັນບໍ່ມືນຈັກເທື່ອຊີ້ ເມົາອາຫານ ບໍ່ເຫັນ ບໍ່ເຫັນອີ່ຫຍັງເລີຍ. ບໍ່ຢາກມືນຕາ. ມັນຢາກໃຫ້ສະວະນະເກີດ ມັນກໍເລີຍພະຍາຍາມຂົນຂວາຍໃນການຕັດສິນ. ມັນພະຍາຍາມຢາກໃຫ້ສະວະນະເກີດຫັ້ນນະ. ແມ່ນ ມັນເກີດຂຶ້ນເທື່ອໜຶ່ງແລ້ວ ເອົ້າ ເປັນຫຍັງເຈົ້າບໍ່ມາຈັກເທື່ອ? ມັນກໍເລີຍເກີດຂຶ້ນອີກບາດໜຶ່ງ ເອົ້າ ເຈົ້າຍັງບໍ່ມາອີກຫວາ? ກໍເລີຍຂົນຂວາຍອີກບາດໜຶ່ງ. ຮອດສາມບາດແລ້ວ ຈັ່ງໃດກໍບໍ່ມາ ແລ້ວຂ້ອຍກໍບໍ່ເກີດອີກ. ມັນມີຄວາມພະຍາຍາມ ເພາະວົດຖະປະນະມັນຕ້ອງມີວິລິຍະເກີດຂຶ້ນນຳມັນພ້ອມເດ້. ປະມານນັ້ນຊື່ໆ ປະມານນັ້ນ. ກໍພໍເວົ້າໄດ້ຫັ້ນນະ ພໍເວົ້າໄດ້ແບບນັ້ນ. ມີການເຫັນເກີດຂຶ້ນຈິງ ແຕ່ບໍ່ມີການເສບອາລົມເລີຍ ບໍ່ມີການແລ່ນໄປໃນອາລົມເລີຍ. ປຶບປັບ ຊີ້ນະ ແຕ່ມັນບໍ່ເກີດຂຶ້ນ ແຕ່ມັນໄວແຮງຫັ້ນນະ ໄວແທ້ໄວວານະ. ເຮົາເລີຍເອົາໄປທຽບບໍ່ໄດ້ເລີຍ ອັນອາການທີ່ມັນປາກົດນີ້ນະ ໄປທຽບກັບມັນບໍ່ໄດ້ເລີຍ ເພາະມັນໄວໂພດເນາະ. ແຕ່ວ່າຕອນນີ້ບາດນີ້ ອະຕີຕະພະວັງມັນໄປຫຼາຍເກີນໄປ ແມ່ອອກສີໄວ ແມ້ແຕ່ໂວດທັບພະນະກໍຍັງມີໂອກາດເກີດຂຶ້ນໄດ້ແຄ່ສອງ ສາມກໍຍັງບໍ່ໄດ້ຊ້ຳ ໝົດກ່ອນ ຮອດຂະນະທີ 17 ແລ້ວ ໄດ້ແຕ່ສອງຂະນະໜຶ່ງ ຄວາມມັນພະຍາຍາມຢາກໃຫ້ສະວະນະເກີດຂຶ້ນນະ. ແມ່ນ. ສ່ວນໂມຄະວາລະນີ້ຫຍັງ ບໍ່ຄວນຈະເອີ້ນມັນຊ້ຳວ່າເປັນວິຖີ ເພາະມັນບໍ່ແມ່ນວິຖີເລີຍ ແຕ່ກໍເອີ້ນຊື່ໆ ເອີ້ນຕາມໝູ່ ແຕ່ບໍ່ແມ່ນວິຖີອີ່ຫຍັງເລີຍ. ຜ່ານບໍ່ແມ່ໝອນ? ແມ່ໝອນເລີ່ມເບີແລ້ວ. ແມ່ນ ແມ່ນ ແມ່ນ. ອາຈານ ຜ່ານເນາະ ຜ່ານແລ້ວເນາະ. ອັນວິຖີຈິດທາງປັນຈະທະວານເນາະ ມີຈັກວິຖີເກາະ? ສີ່ວິຖີ. ເອີ້ນຫຍັງວ່າ ອະຕິມະຫັນຕາລົມ, ມະຫັນຕາລົມ, ປະລິດຕາລົມ, ອະຕິປະລິດຕາລົມ. ມະຫັນຕາລົມກຳນົດດ້ວຍຫຍັງ? ກຳນົດດ້ວຍຕະຖາລັມພະນະ ກໍເອີ້ນວ່າຕະຖາລັມພະນະວາລະເນາະ. ມະຫັນຕາລົມກຳນົດດ້ວຍສະວະນະ ກໍເລີຍເອີ້ນວ່າສະວະນະວາລະ. ປະລິດຕາລົມກຳນົດດ້ວຍໂວດທັບພະນະ ກໍເລີຍເອີ້ນໂວດທັບພະນະວາລະ. ສ່ວນອະຕິປະລິດຕາລົມມັນບໍ່ເກີດຫຍັງຂຶ້ນເລີຍ ເປົ່າ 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 ເພິ່ນເອີ້ນວ່າໂມຄະ ໂມຄະວາລະ. ວາລະເປົ່າຄືບໍ່ມີວາລະຫຼືຫຍັງເລີຍເກີດຂຶ້ນຫັ້ນນະ ແຄ່ເຮັດໃຫ້ພະວັງໄຫວໂຕຊື່ໆ. ບໍ່ ແມ້ແຕ່ໂຕທີສາມຄືກັນ ວ່າຊິວ່າ ແມ່ນ ໂຕນີ້ກໍບໍ່ເປັນບຸນບໍ່ເປັນບາບເລີຍ ອັນໂຕເກີດຂຶ້ນແຕ່ໂວດທັບພະນະນີ້. ໂຕນີ້ນີ້ແຮ່ງແລ້ວເລີຍ ຍັງຫຼັບກື້ຢູ່ເລີຍ ໂຕນີ້ບໍ່ຄັນຂຶ້ນມາຈັກໜ້ອຍເລີຍ. ໂຕນີ້ກໍຍັງບໍ່ເປັນບຸນ ຈະເປັນບຸນເປັນບາບເພາະສອງໂຕເທິງ ມະຫັນຕາລົມກັບອະຕິມະຫັນຕາລົມພຸ້ນ. ແຕ່ມີປະການອື່ນເດ້ ສຳລັບພວກພົມ ພວກພົມນີ້ເວລາເຂົາເຫັນກໍຕາມ ອາລົມເຫຼືອຫຼາຍປານໃດກໍຕາມ ຕະຖາລັມພະນະເຂົາບໍ່ເກີດເອງ ພວກນີ້ ເຂົາບໍ່ມີເອງ. ອັນນັ້ນບໍ່ຄັນເວົ້າຮອດ ເພາະພວກພົມນີ້ເຂົາບໍ່ມີຕະຖາລັມພະນະ ຕະຖາລັມພະນະບໍ່ເກີດ. ແມ່ນສັດໃນກາມາວະຈອນພ້ອມ. ແມ່ນ ໂຕລຸ່ມນີ້ຫວາ? ບໍ່ເປັນບຸນ ບໍ່ເປັນບາບເລີຍ ບໍ່ເປັນບຸນເປັນບາບ ເປັນອັບພະຍາກະຕະ. ບໍ່ເປັນບຸນ ບໍ່ເປັນບາບອີ່ຫຍັງເລີຍພວກນີ້. ແມ່ນໆ ເພາະຈັກຂຸວິນຍານເກີດຂຶ້ນມາກະເປັນຜົນຂອງບຸນ ຜົນຂອງບາບເດ້. ສຳປະຕິຊະນະກະຜົນຂອງບຸນ ຜົນຂອງບາບ, ສັນຕິລະນະກະຜົນຂອງບຸນ ຜົນຂອງບາບ, ປັນຈະທະວາລາວັດຊະນະກັບໂວດທັບພະນະ ມັນເປັນກິລິຍາ ມັນເປັນວິຖີຈິດທີ່ບໍ່ເປັນບຸນ ບໍ່ເປັນບາບເລີຍ. ບໍ່ໄດ້ຫຍັງເລີຍອັນນັ້ນ ບຸນກໍບໍ່ໄດ້ ບາບກໍບໍ່ໄດ້. ເຮົາຮູ້ ແມ່ນລະ ເຮົາຮູ້ສຶກໂຕຂຶ້ນມາ ຈັ່ງຄ່ອຍນັບ. ແມ່ນໆ ບໍ່ຄືກັນ. ເວລາເຮົາເລີ່ມນັ່ງສະມາທິ ຫຼືວ່າຢູ່ໃນຄວາມມີສະຕິນີ້ ມັນແມ່ນອີກປະເດັນໜຶ່ງແມ່ນບໍ່ອາຈານ? ເວລາວາລະຈິດຕົວນີ້ ເປັນແບບດຽວກັນກ່ອນ ເປັນແບບດຽວກັນນີ້ກ່ອນ ຕ່າງແຕ່ວ່າເຮົາຈົດຈ່ອນຳອີ່ຫຍັງ. ຄັນເຮົາຈົດຈ່ອນຳອາລົມຂອງສະມາທິ ມັນກໍຢູ່ເປັນກຸສົນສະຕິຢູ່ເລື້ອຍໆ ເລື້ອຍໆ. ຟຸ້ງສັ້ນປຶບ ມັນກໍເປັນວິຖີຂອງອະກຸສົນ ເຂົ້າມາປຶບ ມັນກໍເປັນວິຖີຂອງກຸສົນ. ແຕ່ວ່າອາລົມມັນຈະຊັດເຈນຂຶ້ນ ຖ້າເຮົາຈະເລີນສະມາທິນີ້ ມັນຈະເປັນອາລົມທາງໃຈ ບາດນີ້ບໍ່ແມ່ນທາງຕາແລ້ວເດ້ ບໍ່ແມ່ນທາງຕາ ທາງຫູ ທາງດັງ ທາງລີ້ນ ທາງກາຍ ມັນເປັນ ວິພູຕາລົມກັບອະວິພູຕາລົມພຸ້ນ. ມາເບິ່ງໜ້ອຍໜຶ່ງເນາະ. ເພິ່ນເລີຍບອກວ່າທາງມະໂນທະວານ ກາມສະວະນະນີ້ມີຢູ່ສອງ ຄືວິພູຕາລົມ ແລະ ອະວິພູຕາລົມ. ອາລົມຍ່ອມເປັນໄປກ່ຽວກັບມະໂນທະວາລາວັດຊະນະ ປາລົບໄດ້ຊັດເຈນ ຫຼື ບໍ່ຊັດເຈນ ຮຽກວ່າວິພູຕາລົມ ແລະ ອະວິພູຕາລົມ. ວິພູຕາລົມກະອາລົມປາກົດຊັດເຈນ, ອະວິພູຕາລົມກະອາລົມປາກົດບໍ່ຊັດເຈນເນາະ. ອາວັດຊະນະມັນປາລົບໄດ້ແບບໃດ? ຄັນອາວັດຊະນະປາລົບໄດ້ຊັດເຈນ ກໍເອີ້ນມັນວ່າວິພູຕາລົມ. ຄັນມີວິພູຕາລົມ ຕະຖາລຳມະນະກໍເກີດຂຶ້ນບັດນີ້. ເຫັນບໍ່? ຫາກມັນເປັນວາລະພວກນີ້ເນາະ, ຄັນຕະຖາລຳມະນະບໍ່ສາມາດເກີດຂຶ້ນໄດ້ແບບນີ້ ກໍເອີ້ນມັນວ່າອະວິພູຕາລົມ. ຫາກມັນສາມາດປາລົບໃຫ້ຕະຖາລຳມະນະເກີດຂຶ້ນໄດ້ ຈຶ່ງເອີ້ນມັນວ່າວິພູຕາລົມ. ຕົວນີ້ເພິ່ນເຮັດຕັ້ງແຕ່ອະວິພູຕາລົມໃຫ້ເຮົາເບິ່ງ. ເຫັນບໍ່? ສະວະນະສາມາດເກີດຂຶ້ນເປັນໄປໄດ້ເຈັດຂະນະ, ແຕ່ວ່າຕະຖາລຳມະນະບໍ່ເກີດຂຶ້ນ ເພາະມັນເປັນອະວິພູຕາລົມ. ທຳມະດາແລ້ວນີ້ມັນຈະມີຕະຖາລຳມະນະແມ່ນພຽງ ຕະຖາລຳມະນະເກີດຂຶ້ນສອງຂະນະ ແລ້ວຈຶ່ງລົງພະວັງ. ນີ້ ມັນຈະມາແບບນີ້ ອັນນີ້ ມະໂນທະວາລາວັດຊະນະນີ້ໄປປາລົບເອົາອາລົມແລ້ວ ສະວະນະກໍເກີດຂຶ້ນເປັນໄປ, ຕະຖາລຳມະນະກໍເກີດຂຶ້ນສອງຂະນະ ແລ້ວກໍລົງສູ່ພະວັງ. ນີ້ເອີ້ນວ່າວິພູຕາລົມ, ອາລົມທີ່ປາກົດຊັດເຈນ. ແຕ່ວ່າສຳລັບບາງວິທີບາດນີ້ ມັນບໍ່ປາກົດຂຶ້ນເອງ. ມັນເປັນໂທສະກໍໄດ້ ເພິ່ນອະທິບາຍແບບນີ້ເນາະ. ໂທສະກໍເກີດຂຶ້ນກໍມີ. ສົມມຸດວ່າແມ່ເພັງນະ ປະຕິສົນທິດ້ວຍຈິດປະເພດ ເອີ້ນວ່າໂສມະນັດ. ເຂົ້າໃຈວ່າໂສມະນັດບໍ່? ມະຫາວິບາກ ຍານສຳປະຍຸດ ໂສມະນັດ. ສະແດງວ່າຕະຖາລຳມະນະຂອງແມ່ເພັງກໍຈະເປັນ ຕ້ອງເປັນໂສມະນັດນຳບໍ່? ພະວັງຈະ ຂໍອະໄພ ພະວັງຕ້ອງເປັນໂສມະນັດເນາະ. ອ້າວ ຟັງດີໆເດ້ ຕົວນີ້ມັນອາດຈະຊັບຊ້ອນໜ້ອຍໜຶ່ງ. ຖ້າຫາກແມ່ເພັງນີ້ນະ ປະຕິສົນທິດ້ວຍຈິດປະເພດໂສມະນັດ ມະຫາວິບາກ ຍານສຳປະຍຸດ ພະວັງ ແລະ ຈຸຕິກໍຕ້ອງເປັນອັນດຽວກັນ. ທີນີ້ ສົມມຸດຕົວນີ້ເນາະ ພະວັງຂອງແມ່ເພັງນີ້ນະ ຈະເປັນໂສມະນັດ. ຫາກພະວັງຂອງແມ່ເພັງເປັນໂສມະນັດ ແຕ່ແມ່ເພັງດັນໂກດ ຕອນໂກດຫັ້ນນະ ໂກດມັນເປັນໂສມະນັດ ຫຼື ໂທມະນັດ? ໂທສະ ຫຼື ໂທມະນັດນີ້ນະ ເອີ້ນໂທມະນັດຊະ. ແບບນີ້ມັນຈະເກີດຕໍ່ກັນບໍ່ໄດ້ແມ່ເພັງ ມັນຈະເກີດຕໍ່ກັນບໍ່ໄດ້. ຄັນມັນເກີດຕໍ່ກັນບໍ່ໄດ້ ມັນຕ້ອງມີພະວັງຕົວໜຶ່ງມາ ທີ່ພິເສດ ທີ່ເຂົ້າມາແທນມັນ ເຮັດໜ້າທີ່ ຕ້ອງເປັນອຸເບກຂາມາເຮັດໜ້າທີ່. ເພາະວ່າຈາກໂທມະນັດຈະໄປຫາໂສມະນັດກ່ອນເລີຍບໍ່ມີ. ໂສມະນັດໄປຫາໂທມະນັດກໍບໍ່ມີ, ມັນບໍ່ເກີດຕາມກັນ, ມັນບໍ່ເກີດຕາມກັນ. ເມື່ອມັນບໍ່ເກີດຕາມກັນ ເພິ່ນເລີຍຕ້ອງເອົາອາຄັນຕຸກະພະວັງມາຂັ້ນ, ແຕ່ຕ້ອງມີເວທະນາເປັນອຸເບກຂາ. ຄັນໂທມະນັດມາຫາອຸເບກຂາກ່ອນ ແລະ ອຸເບກຂາຈຶ່ງຄ່ອຍໄປຫາໂສມະນັດ ແບບນີ້ໄດ້. ແບບນີ້ມັນກໍເຮັດໃຫ້ຕະທາລຳມະນະນີ້ ຄັນມັນບໍ່ມີຕະທາລຳມະນະ ມັນກໍຕ້ອງມີອາຄັນຕຸກະພະວັງເຂົ້າມາແຊກ. ຟັງທັນບໍ່? ອ້າວ ຄັນສົມມຸດວ່າປະຕິສົນທິຂອງແມ່ເພັງນີ້ ມີເວທະນາເປັນອຸເບກຂາບໍ່ນີ້? ພວກພະວັງກໍຕ້ອງມີເວທະນາເປັນອຸເບກຂາຄືກັນ. ອັນນີ້ໄປໄດ້ເລີຍ, ອັນນີ້ກໍລົງພະວັງໄດ້ເລີຍ, ເປັນອຸເບກຂາໄປເລີຍ. ເພາະວ່າໂທມະນັດກັບອຸເບກຂາແລ້ວກໍບໍ່ເປັນຫຍັງ. ຟັງເຂົ້າໃຈບໍ່ນີ້? ຫຼືວ່າບາງຢ່າງອະທິບາຍໄປກໍໃຫ້ຄວາມໝາຍ. ອັນນັ້ນມັນເລີຍເປັນວິທີໃໝ່ແລ້ວ, ວິທີໃໝ່. ນີ້ແມ່ເພັງ, ບຸກຄົນໃດບຸກຄົນໜຶ່ງ ມີອັນນີ້ເປັນໂສມະນັດ ນີ້ ພະວັງກໍຈະຕ້ອງເປັນໂສມະນັດໝົດເລີຍເນາະ. ແຕ່ວ່າເຮົາດັນໂກດ ມັນກໍເລີຍກາຍເປັນໂທມະນັດ. ແບບນີ້ເນຍ ມັນຈຳເປັນຕ້ອງມີອາຄັນຕຸກະພະວັງໂຕນີ້ເຂົ້າມາຂະນະໜຶ່ງ ເພື່ອມາເຊື່ອມລະຫວ່າງໂທສະກັບໂສມະນັດນີ້ ໃຫ້ມັນບໍ່ໄປຫາກັນໂດຍຕົງ. ເລີຍເອີ້ນມັນວ່າອາຄັນຕຸກະພະວັງ. ຮູ້ຈັກອາຄັນຕຸກະບໍ່? ອາຄັນຕຸກະແປວ່າຜູ້ມາ, ພະວັງເປັນແຂກ. ອາຄັນຕຸກະກໍຄືແຂກນັ້ນແຫຼະ. ພະວັງເປັນນີ້ ພະວັງແຂກ. ຈື່ເດີ ພະວັງແຂກວ່າຊີ້. ສຳລັບບຸກຄົນຜູ້ປະຕິສົນທິດ້ວຍຈິດດວງນັ້ນ, ດ້ວຍຈິດດວງທີ່ເປັນໂສມະນັດ ແລ້ວຕົວເອງໄປໂກດເນາະ. ແມ່ນ ຕ້ອງມີມັນມາຂັ້ນຊະກ່ອນ. ແມ້ແຕ່ທາງຕາເປັນຕົ້ນກໍຄືກັນເດ້. ທາງຕາເປັນຕົ້ນກໍຄືກັນ ເຫັນບໍ່? ມັນກໍມີອາຄັນຕຸກະພະວັງມາຂັ້ນຄືເກົ່າ. ຄັນເຈົ້າເຫັນຮູບແລ້ວເຈົ້າໂກດ, ບໍ່ມີໂຍນິໂສລະໂກດ, ແຕ່ວ່າເຈົ້າດັນປະຕິສົນທິດ້ວຍຈິດປະເພດໂສມະນັດ, ພະວັງເຈົ້າກໍຕ້ອງເປັນໂສມະນັດ. ມັນກໍເລີຍບໍ່ສາມາດເອົາໂທມະນັດໄປຫາໂສມະນັດໄດ້ໂດຍຕົງ, ຈຳເປັນຕ້ອງມີອາຄັນຕຸກະພະວັງນີ້ເຂົ້າມາ. ແຕ່ຕ້ອງເປັນຈິດປະເພດທີ່ເປັນອຸເບກຂາມາກັ້ນ. ໜ້າຈະພໍເຂົ້າໃຈເນາະ. ອັນນີ້ງ່າຍຕົວເນີ້ຍ, ຫາກມີຕະທາລຳມະນະເກີດຂຶ້ນໄດ້ ເອີ້ນມັນວ່າວິພູຕາລົມ. ຫາກບໍ່ມີຕະທາລຳມະນະເກີດໄດ້ ມີແຄ່ສະວະນະ ເອີ້ນວ່າອະວິພູຕາລົມ. ແຕ່ກໍມີຫຼາຍອາລົມທີ່ບໍ່ສາມາດມີຕະທາລຳມະນະ. ເຮົາຈະບໍ່ເວົ້າຮອດຕົວນັ້ນນະ ມັນຊັບຊ້ອນເກີນໄປ. ພວກເຮົາໃຫ້ເຂົ້າໃຈວ່າບາງເທື່ອມັນບໍ່ມີ ແຕ່ບໍ່ໄດ້ໝາຍຄວາມວ່າມັນຈະເປັນວິພູຕາລົມບໍ່ໄດ້. ແມ້ແຕ່ພວກພົມນີ້ນະ ພວກພົມນຶກທາງໃຈເກີດຂຶ້ນ ເຖິງປາລົບອາລົມໄດ້ຊັດເຈນ, ແຕ່ເພາະເຂົາຫັ້ນນະບໍ່ມີຕະທາລຳມະນະເອງ, ຕະທາລຳມະນະກໍບໍ່ເກີດ, ແຕ່ວ່າອາລົມນັ້ນກໍຊື່ວ່າວິພູຕາລົມຢູ່ນັ້ນເອງ, ເພາະອາລົມມັນຊັດເຈນ. ວິພູຕາລົມ ມີຕະທາລຳມະນະເກີດຂຶ້ນ, ມີຕະທາລຳມະນະເກີດຂຶ້ນໄດ້. ມັນເສບອາລົມຕໍ່ຈາກສະວະນະນັ້ນ. ຄັນບໍ່ມີຕະທາລຳມະນະ ລະເອີ້ນມັນວ່າອະວິພູຕາລົມ. ມັນຈະມີແຕ່ສະວະນະ, ມີແຕ່ສະວະນະ. ການເສບ ການແລ່ນໄປໃນອາລົມ. ຕະທາລຳມະນະທີ່ຈະມາຮັບອາລົມຕໍ່ຈາກສະວະນະ ມັນບໍ່ມີ. ເລີຍເອີ້ນມັນວ່າອະວິພູຕາລົມ. ແມ່ນໆ ບໍ່ທັນໄດ້ເວົ້າເທື່ອ ວ່າວິທີປົກກະຕິ. ແຕ່ເຫດທີ່ມັນບໍ່ມີນີ້ ມັນມີຫຼາຍກວ່ານີ້ ແຕ່ເຮົາຈະບໍ່ເວົ້າ. ປາລົບໄຕລັກກໍບໍ່ມີ, ປາລົບບໍ່ທ່ຽງ ເປັນທຸກ ເປັນອະນັດຕາ ມັນກໍບໍ່ມີ ຈັ່ງຊີ້ນະ. ວິປັດສະນາຍານເກີດຂຶ້ນ ມັນກໍບໍ່ມີ ຈັ່ງຊີ້ນະ. ພວກພົມກໍບໍ່ມີ ມັນຊັບຊ້ອນເກີນໄປ. ຕົວນັ້ນເຮົາກໍບໍ່ຄັນເວົ້າຮອດຊະ. ໄອ້ຊ່ຳນີ້ກໍຜົມເຮົາກໍເລີ່ມຫງອກແລ້ວ. ເພິ່ນບອກວ່າຮຽນບາລີຫົວລ້ານ ຮຽນປັດຖານຫົວຫງອກ ເພິ່ນວ່າ. ແມ່ອອກປີ້ຕົກໃຈເລີຍ ອາຈານ ມັນຫງອກມາແຕ່ດົນແລ້ວເດ້ນີ້ອາຈານ. ເບິ່ງແມ່ອອກປີ້ນະ ເຫັນທ່າຍິ້ມລະດ້ານີ້ນະ ເຮັດຍິ້ມຄືຊື່ໆເດ້. ບໍ່ແມ່ນ ບໍ່ແມ່ນ ບໍ່ແມ່ນອັບປະນາວິທີ. ປະລິດຕາລົມ ແລະ ອະຕິປະລິດຕາລົມນັ້ນ ມັນເປັນວິທີທີ່ມັນບໍ່ເປັນກຸສົນ ບໍ່ເປັນອະກຸສົນ ເພາະວ່າມັນບໍ່ໄດ້ມີສະວະນະ. ຈະເປັນກຸສົນ ຫຼື ເປັນອະກຸສົນ ມັນຕ້ອງມີສະວະນະເກີດຂຶ້ນ. ຍັງບໍ່ໄດ້ວ່າເທື່ອ. ຢາກໄປແລ້ວບໍ່ລະ? ຢາກໄປຊິພາໄປເລີຍ. ເຂົ້າໃຈແລ້ວບໍ່ ແມ່ຈິນດາລາ? ຜ່ານແລ້ວເນາະ. ເອົາໃຫ້ແມ່ຈິນດາລາເບິ່ງຄືນ. ຄັນມັນເປັນແບບນີ້ນະ ແມ່ຈິນດາລານີ້ ເປັນແບບນີ້ນີ້ ເອີ້ນມັນວ່າວິພູຕາລົມ. ຍ້ອນຫຍັງ? ຍ້ອນມັນມີຕະທາລຳມະນະເກີດຂຶ້ນນຳ. ແຕ່ຖ້າຫາກອາລົມໃດມາແລ້ວ ມັນບໍ່ມີຕະທາລຳມະນະ ມັນມີແຄ່ສະວະນະ ແບບນີ້ເອີ້ນວ່າອະວິພູຕາລົມ, ອາລົມບໍ່ຊັດເຈນ, ອາລົມບໍ່ຊັດເຈນ. ແຕ່ວ່າເງື່ອນໄຂທີ່ມັນບໍ່ມີຕະທາລຳມະນະມີຫຼາຍກວ່ານີ້. ອັນນີ້ເຮົາເວົ້າວິທີໂດຍປົກກະຕິວ່າມັນເປັນແບບນີ້. ວິທີອື່ນນັ້ນນະ ເຖິງຈະຊັດເຈນ ແຕ່ມັນກໍບໍ່ມີຕະທາລຳມະນະກໍມີ. ກໍເລີຍເວົ້າເລື່ອງຂອງການຈະເລີນວິປັດສະນາເຫັນໄຕລັກເປັນຕົ້ນນະ. ໜັງສືເຫຼັ້ມນີ້ມີບໍ່? ເຂົາໄດ້ລົງໃນກຸ່ມບໍ່? ເອົາໃຫ້ໄປອ່ານເບິ່ງຕື່ມ. ຊື່ອັກສອນນີ້ກໍໄປເບິ່ງຄືນເດີ. ອັນເພິ່ນເຮັດນີ້ ຊື່ອັກສອນນີ້ວ່າແນວໃດນະ? ຊື່ອັກສອນ. ແມ່ນບໍ່ທັນມີເດີນີ້ ລູກເອົາລົງກຸ່ມທົ່ວໄປນີ້ບາດ ອັນເຮົາກໍບໍ່ມີຫັ້ນນະແມ່ ວ່າລາຍໂທລະສັບ ບໍ່ເປັນຫຍັງ ສົ່ງໄຟລ໌ກໍໄດ້ ແມ່ເປັນຜູ້ ມາ ມາຕໍ່ເນາະ. ມາເບິ່ງຕໍ່ໜ້ອຍໜຶ່ງ ຈິດທີ່ເກີດຂຶ້ນໃນປັນຈະທະວານ ມີຢູ່ເຈັດປະເພດ ເຈັດປະເພດເພິ່ນວ່າ. ໃນບັນດາເຈັດປະເພດນັ້ນມີຫຍັງແດ່? ວ່າໂດຍກິດໃນປັນຈະທະວານມີຢູ່ເຈັດປະເພດຄື ອາວັດຊະນະ ໄດ້ແກ່ປັນຈະທະວາລາວັດຊະນະ. ປັນຈະວິນຍານແມ່ນຫຍັງ? ປັນຈະວິນຍານແມ່ນຫຍັງນີ້? ແມ່ນຫຍັງ? ບໍ່ແມ່ນຫຍັງດອກນີ້. ປັນຈະວິນຍານຄືຈັກຂຸ ໂສຕະ ຄານະ ຊິວຫາ ກາຍະວິນຍານ. ສຳປະຕິດສັນນະເກີດຕໍ່ຈາກປັນຈະວິນຍານນັ້ນ. ສັນຕິລະນະເກີດຕໍ່ຈາກສຳປະຕິດສັນນະນັ້ນ. ໂວດທັບພະນະ ເຫດໂວດທັບພະນະກິດຕໍ່ຈາກສັນຕິລະນະນັ້ນ ແລະ ຊະວະນະອີກເຈັດຂະນະ, ຕະຖາລຳມະນະສອງຂະນະ. ມີຈັກນາທີນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ເຮົາເລີຍບອກວ່າມີຈິດເຈັດປະເພດເກີດຂຶ້ນ. ຈິດເຈັດປະເພດ, ຄຳວ່າປະເພດໃນທີ່ນີ້ໝາຍເຖິງເຮັດໜ້າທີ່ນັ້ນເອງ. ນີ້ແຫຼະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ. ທີ່ເພິ່ນບອກວ່າປັນຈະວິນຍານຫຍັງກໍຄືໂຕນີ້ ເອົາອັນມາແທນກັນ. ຕອນຈັກຂຸທະວານວິຖີກໍເອົາຈັກຂຸວິນຍານ, ຕອນໂສຕະທະວານວິຖີກໍເອົາໂສຕະວິນຍານ. ທັນບໍ່ແມ່ມອນ? ແມ່ມອນແຮ່ໆເລີຍ. ວ່າໂດຍຂະນະແລ້ວມີຢູ່ 14 ດວງ ແມ່ນບໍ່? ເວົ້າໂດຍຂະນະຈິດ 14 ດວງ ນັບຕັ້ງແຕ່ປັນຈະທະວາລາວັດຊະນະ. ວ່າໂດຍພິດສະດານ 54 ດວງ, 54 ດວງກໍຄືກາມາວະຈອນຈິດ 54 ນັ້ນເອງ. ອັນນັ້ນວ່າໂດຍພິດສະດານ. ມາເບິ່ງອັກສອນຫຍໍ້ມັນ. ຢ່າບອກວ່າບໍ່ມີເດີ ມັນຢູ່ກະດານຮຽບຮ້ອຍ. ຄັນໃຫ້ບໍ່ມີອາຈານ ບໍ່ມີແລ້ວບໍ່ເປີດເບິ່ງ. ຄັນເປີດເບິ່ງແລ້ວຈະມີ. ອ້າວ ໂຕພະໂຕນີ້ໝາຍເຖິງພະວັງປະກະຕິ. ໂຕຕີກໍໝາຍເຖິງອະຕີຕະພະວັງ, ພະວັງທີ່ລ່ວງຫຼັງຈາກທີ່ຮູບເກີດຂຶ້ນ. ໂຕນະກັບພະວັງຄະຈະລະນະ ພະວັງໄຫວ. ໂຕທະກັບພະວັງຄຸປັດເສທະ ແປວ່າຕັດກະແສພະວັງ. ສະແດງວ່າທັງສີ່ນີ້ເປັນຫຍັງທັງສີ່ນີ້? ເປັນຫຍັງນິງທັງສີ່ນີ້? ເປັນຫຍັງ? ຢ່າບອກເດີວ່າເປັນເທວະດານາງໜຶ່ງ ບໍ່ແມ່ນເດ້. ເປັນພະວັງ ກໍຍັງວ່າພະວັງ. ຄິດຮອດແຕ່ນ້ຳປານະບໍ່ຈັກ ກໍຈະວ່າ ບໍ່ ໝາຍຄວາມວ່າຊື່ຫັ້ນນະ. ເຫັນຕົວພວກນີ້ແມ່ນເປັນຊື່ຂອງພະວັງທັງໝົດແຫຼະ. ຄັນແມ່ອອກຊິໄວ້ປະຕິສົນທິດ້ວຍຈິດດວງໃດ ກໍຈິດດວງນັ້ນແຫຼະມາເຮັດໜ້າທີ່ພະວັງ. ຕ່າງແຕ່ວ່າເອີ້ນໃຫ້ມັນແຕກຕ່າງກັນ. ຄັນມັນຫຼັບປຶບປົກກະຕິ ຕົວນັ້ນແຫຼະເອີ້ນວ່າພະວັງປົກກະຕິ. ຄັນມັນເກີດມາພ້ອມກັບຮູບແລ້ວລະ ມັນລະຮູບດັບໄປຫຼາຍ ມັນດັບໄປຫຼາຍເທື່ອ ແລ້ວຈັ່ງຮູບໄປເຖິງຄອງທະວານ ກໍເອີ້ນໃຫ້ມັນວ່າອະຕີຕະພະວັງໄປ. ຄັນມັນເລີ່ມໄວໂຕກ່ອນຈະຂຶ້ນສູ່ວິຖີ ກໍເອີ້ນວ່າພະວັງຄະຈະລະນະໄປ. ຄັນມັນເປັນດວງສຸດທ້າຍຂອງພະວັງກ່ອນຈະຂຶ້ນວິຖີ ກໍເອີ້ນມັນວ່າພະວັງຄູປັດເສທະໄປ. ແລ້ວກໍແລ້ວຊື່ໆ. ເວົ້າງ່າຍໆຄືພະວັງວ່າຕິ. ແຕ່ພະວັງໂຕໃດ ເພິ່ນຖາມ ເຮົາກໍອະຕີຕະແດ່ ປົກກະຕິແດ່ ຈະລະນະແດ່ ອຸປັດເສທະແດ່ ຊີ້ນະ. ເປັນຫຍັງຄືວ່າບໍ່ຢາກໃຫ້ມັນມີ? ມາເດ້ ເດ້ ເດ້ ເດ້. ກ່ອນຈະມີໂຕນີ້ຄືກັນ ກ່ອນຈະມີໂຕນີ້ນະ ມັນກໍພະວັງປົກກະຕິມາໝົດນັ້ນແຫຼະ. ຕ່າງແຕ່ວ່າຮູບມັນເກີດຂຶ້ນບ່ອນນີ້ ກໍເລີຍເອີ້ນມັນວ່າ ນັບຕັ້ງແຕ່ນັ້ນໄປເອີ້ນອະຕີຕະພະວັງຊື່ໆ. ນີ້ເບິ່ງນີ້ ແມ່ແປມ ເດ້ ໂຕນີ້ເດ້ ໂຕນີ້ເປັນຊື່ຂອງ ແຕ່ມັນບໍ່ໄດ້ມີໂຕດຽວເດ້ ມັນເປັນລ້ານໆໂກດໆຄະນະ. ແຕ່ວ່າເພິ່ນຂຽນ ມັນຊິຂຽນຮອດລ້ານໂກດຄະນະ ມັນກໍໂພດນະ. ກໍຂໍໃຫ້ຮູ້ວ່ານັບຕັ້ງແຕ່ນັ້ນໄປເປັນພະວັງປົກກະຕິ. ແມ່ນໆ ກ່ອນທີ່ຈະກະທົບປະສາດ. ແມ່ນ ຢູ່ພະວັງປົກກະຕິ. ອ້າວ ໂຕປະນີ້ເດ້ ໂຕປະນີ້ ປັນຈະທະວາລາວັດຊະຈິດ. ໂຕມະກະມະໂນທະວາລາວັດຊະຈິດ. ໂຕຈະກະຈັກຂຸວິນຍານ ໂສຕະວິນຍານເປັນຕົ້ນກະໃສ່ມາເອງເລີຍ. ສະກະໂສຕະວິນຍານ ຊິເອົາຄາກະເອົາຄານະມາ ຄັນຊິວຫາກະເອົາຊິວມາ ເອົາ ແລ້ວແຕ່ ໃຫ້ເປັນຊື່ຂອງມັນເນາະ. ໂຕສັງກະສຳປະຕິດສັນນະ ໂຕນະນີ້ກະສັນຕິລະນະ ໂຕໂວນີ້ກະໂວດທະພະນະ ບາງບ່ອນຂຽນເປັນວຸກໍໄດ້. ໂຕຊະກະຊະວະນະ ໂຕຕະກະຕະທາລຳພະນະ. ນີ້ເປັນອັກສອນຫຍໍ້ທີ່ເຮົາເອີ້ນກັນ. ອັນໂຕຊໍຫັ້ນນະ ນ້ອງສີໄວ ໂຕຊໍຫັ້ນນະ. ໂຕທີ່ເປັນໂຕຕັດສິນໃຫ້ເປັນບຸນເປັນບາບ ໂຕຊະວະນະນີ້ເປັນບຸນເປັນບາບ. ມັນຈື່ງ່າຍຢູ່ເນາະ. ຕະທາລຳພະນະ ຮັບອາລົມຕໍ່ຈາກຊະວະນະ. ໂຕນີ້ນີ້ຄືຮັບຂອງເຫຼືອ ເປັນວິບາກໂຕນີ້ ບໍ່ແມ່ນບຸນ ບໍ່ແມ່ນບາບ. ສ່ວນຈິດທາງມະໂນທະວານກະເປັນວິພູຕາລົມ ແລະ ອະວິພູຕາລົມ ມີຕະທາລຳພະນະໃນກາມະພູມ ເຫັນບໍ່ ແມ່ຈິນດາລາ? ວິພູຕາລົມນີ້ນະ ປາລົບຊັດເຈນ ແປມັນນະ ແຕ່ມັນຕ້ອງມີຕະທາລຳພະນະ ແຕ່ວ່າໃນກາມະພູມ. ຄຳວ່າໃນກາມະພູມກໍຄືໝາຍເຖິງພວກເຮົານີ້ແຫຼະ ສັດນະລົກ, ສັດເດຍລະສານ, ເປດ, ອະສຸລະກາຍ, ມະນຸດ, ເທວະດາເຈັດຊັ້ນ ມີໂອກາດມີຕະທາລຳພະນະ. ຄັນພວກພົມເຂົາບໍ່ມີ. ຮະ? ພູມບໍ່? ພົມ. ອໍ ຈິດດວງທີ່ເຮັດໜ້າທີ່ຕະທາລຳພະນະນີ້ນະ ເປັນຈິດປະເພດວິບາກເນາະ ວິບາກທີ່ເປັນກາມາວະຈອນ. ພົມນີ້ເຂົາໄປປະຕິສົນທິດ້ວຍຈິດປະເພດທີ່ເປັນຮູປາວະຈອນວິບາກເນາະ. ທີນີ້ໜ້າທີ່ຂອງຮູປາວະຈອນວິບາກມີເຮັດສາມໜ້າທີ່ ປະຕິສົນທິ, ພະວັງ ແລະ ຈຸຕິ ມັນບໍ່ມີຕະທາລຳພະນະເນາະ. ທີນີ້ເຖິງເຂົາຈະມີປະເພດພວກສັນຕິລະນະ ແຕ່ກໍບໍ່ເຮັດ ມັນບໍ່ມາເຮັດໜ້າທີ່ນີ້ ມັນເຮັດໜ້າທີ່ອື່ນ ເຮັດໜ້າທີ່ສັນຕິລະນະເທົ່ານັ້ນ. ໂອກາດທີ່ພວກພົມຈະມີຕະທາລຳພະນະຈຶ່ງບໍ່ມີ ບໍ່ມີໂອກາດຈະມີຕະທາລຳພະນະ. ເຖິງອາລົມນັ້ນຈະເປັນອາລົມທີ່ຊັດເຈນ ຕະທາລຳພະນະກໍຈະບໍ່ເກີດຂຶ້ນແກ່ພວກພົມ ພວກພົມຈະບໍ່ມີ. ເປັນກຳນົດຂອງເຂົາແບບນັ້ນ. ເຖິງແມ່ນອາລົມຈະຊັດເຈນກໍຕາມແຕ່ ກໍຈະບໍ່ມີຕະຖາລະມະນະ. ສະວະນະກໍເປັນເມດຕາ ກໍເປັນບຸນຄືເກົ່າ ເປັນບຸນ. ຫຼາຍ ໄດ້ຫຼາຍ ເພາະເວລາເຂົາເຈົ້າຈຸຕິຈາກພົມມະໂລກລົງມານີ້ນະ ເຂົາຈະໄດ້ວິບາກທີ່ເປັນສຸກໂດຍສ່ວນຫຼາຍ ແລະ ຄວາມໂກດກໍໜ້ອຍກວ່າພວກເຮົາອີກ ຄວາມໂລບກໍໜ້ອຍກວ່າພວກເຮົາ ໜ້ອຍກວ່າຄົນປົກກະຕິ. ອັນນັ້ນກໍເປັນອະກຸສົນໄປ ກໍເປັນມິດສາທິດຖິໄປເລີຍ. ມັນຈະມີໂອກາດມາເກີດອະບາຍບໍ່? ບໍ່. ເພາະນີ້ມັນເປັນກຳນົດຊັດເຈນຂອງເຂົາວ່າເຂົາຕ້ອງມາເກີດເປັນເທວະດາ ຫຼື ມະນຸດ ເພາະກຳລັງຂອງອຸປະຈາລະຊານ. ແຕ່ຫຼັງເປັນມະນຸດແລ້ວນີ້ ມິດສາທິດຖິຄອບງຳກໍໄປອະບາຍບັດນັ້ນ. ແມ່ນ ຄັນຄິດແບບນັ້ນຕອນໃດກໍເປັນອະກຸສົນຕອນນັ້ນເລີຍ. ແຕ່ວ່າມັນບໍ່ແມ່ນ ຍັງບໍ່ແມ່ນສາເຫດໃຫ້ມັນເຂົ້າໄປອະບາຍເທື່ອ ເພາະມັນຍັງມີອຸປະຈາລະຊານທີ່ເຂົາເສບກ່ອນຈະໄດ້ເປັນພົມຫັ້ນນະ ເປັນມະຫາກຸສົນຍານສຳປະຍຸດຢູ່ ກໍເລີຍຕ້ອງຮອງຮັບເຂົາໃຫ້ມາເກີດ ກຳລັງຊານຂອງເຂົາ. ໂອກາດເປັນມິດສາທິດຖິຫຼາຍ. ແມ່ນໆ ແມ່ນໆ ກໍປົກກະຕິແບບນັ້ນແຫຼະ ຕ້ອງມາເປັນມະນຸດ ຫຼື ເປັນເທວະດາ. ລົງນະລົກໄດ້ຄືເກົ່າ ວຽນຢູ່ຫັ້ນແຫຼະ ແຕ່ວ່າຈະຈາກພົມໄປອະບາຍເລີຍບໍ່ມີ ເພາະກຳລັງຂອງຊານເຂົາຍັງຄຸ້ມຢູ່. ກໍຍັງດີຢູ່ ບາງເທື່ອໄປປຶບ ໄປເຈີພວກພະອະນາຄາມີຊວນຢູ່ທາງເທິງພຸ້ນເດເນາະ ກໍຍັງດີຢູ່ໃດ໋. ແຕ່ວ່າຄັນຍຸກທີ່ບໍ່ມີພຸດທະສາສະໜາ ມັນຍາກ ອາດຈະເປັນໄປໄດ້ ມັນກໍເສບ ແຕ່ບາງເທື່ອເຂົາກໍເປັນທຳມະວາທີ ກິລິຍາວາທີຢູ່ເດ້ ພວກພົມກໍໄດ້ ບາງເທື່ອກໍເປັນເຊື່ອກຳເຊື່ອຜົນຂອງກຳຢູ່ ເຂົາຫັ້ນນະ ຕ່າງແຕ່ວ່າມັນບໍ່ມີວິປັດສະນາຍານຊື່ໆ ກໍມີ. ອັນໃດ? ໂອ້ ມັນບໍ່ໄດ້ຈຳແນກກັນ ຢູ່ໃນພົບພູມດຽວກັນ ບໍ່ໄດ້ຈຳແນກກັນ ຕ່າງແຕ່ວ່າເຈົ້າຄິດແບບໃດຊື່ໆ ມັນເປັນຄືກັນໝົດ. ຄຳສອນແບບໃດອັນດຽວກັນ? ດີ ສອນໃຫ້ເຮັດດີຖືກຕ້ອງແລ້ວ ແຕ່ວ່າດີຄົນລະແບບເດ້ບາງເທື່ອ. ດີແບບເຂົາເຈົ້າກໍຄືແບບນີ້ ພະເຈົ້າສ້າງເຮົາມາ ເຮົາໃຫ້ບອກໃຫ້ເຮົາຮັກສາສິນ. ຕອນຮັກສາສິນດີ ແຕ່ຄວາມຄິດວ່າພະເຈົ້າສ້າງ ມິດສາທິດຖິຊື່ໆເດ້. ແຕ່ໄປໃສລະ ຄັນມິດສາທິດຖິຄອບງຳ ກໍອະບາຍເດ້. ພະພຸດທະເຈົ້າເວົ້າຈັ່ງຊີ້ເລີຍເດ້ ແມ່ອອກສີໄວ ພິກຂຸທັງຫຼາຍ ເຮົາຍັງບໍ່ເບິ່ງເຫັນທຳອື່ນແມ້ຢ່າງໜຶ່ງ ທີ່ຈະຊົ່ວຊ້າຕ່ຳຊາມເໝືອນກັບມິດສາທິດຖິນີ້ເລີຍ. ຂໍ້ນັ້ນເພາະເຫດໃດ? ເພາະເຮັດບຸນທີ່ຍັງບໍ່ເກີດບໍ່ໃຫ້ເກີດ, ເຮັດບຸນທີ່ເກີດແລ້ວໃຫ້ພິນາດໄປ, ເຮັດບາບທີ່ຍັງບໍ່ເກີດໃຫ້ເກີດ, ເຮັດບາບທີ່ເກີດຂຶ້ນແລ້ວໃຫ້ໄພບູນ. ຍັງບໍ່ເຫັນທຳຢ່າງອື່ນເລີຍທີ່ມັນຈະຕ່ຳຊາມຍິ່ງກວ່າມິດສາທິດຖິນີ້ ເພິ່ນວ່າ. ໂອ້ ໜ້າຄິດເລີຍເນາະ. ໃນພຸດທະສາສະໜາ ຄືພວກເຮົານີ້ຖືພະເຖລະເນາະ ເຖລະ ແລ້ວບັດນີ້ຄັນສົມມຸດຄືເຂົາເຈົ້າຖືມະຫາຍານ ທີ່ເຂົາເຈົ້າວ່າ ແຕ່ວ່າມະຫາຍານທີ່ເຂົາເຈົ້າຢາກເປັນໂພທິສັດ ເຂົາເຈົ້າບຳເພັນເປັນໂພທິສັດ ເຂົາກໍອົດເອົາມະນຸດທັງຫຼາຍອອກ. ໂຕນີ້ກໍເປັນການຖືຜິດ ບໍ່ຖືກກັບຄຳສອນຂອງພະພຸດທະເຈົ້າ. ແມ່ນໆ ກໍເວົ້າຕາມຕົງວ່າ ເປັນມິດສາທິດຖິຄືກັນ ແຕ່ເຮົາກໍບໍ່ຢາກໄປເວົ້າເຖິງຂະໜາດນັ້ນນະ ເພາະວ່າແມ່ເພັນຕ້ອງເຂົ້າໃຈແບບນີ້ວ່າ ພະພຸດທະເຈົ້າຫັ້ນນະ ບໍ່ໄດ້ສອນວ່າທຸກຄົນຕ້ອງໄປເປັນພະໂພທິສັດ ສອນໃຫ້ທຸກຄົນຂົນຂວາຍອອກຈາກວັດຕະສົງສານ. ແຕ່ຜູ້ໃດມີອັດທະຍາໄສໃຫຍ່ ຢາກຂົນຂວາຍອອກຈາກທຸກ ອະນຸໂມທະນານຳ. ແມ້ແຕ່ພະພຸດທະເຈົ້າກໍຍັງບູຊາພະໂພທິສັດ ແຕ່ເຂົາເຈົ້າເຂົ້າໃຈມັນຄົນລະເລື່ອງເລີຍ. ເຂົາຢາກເປັນພະພຸດທະເຈົ້າໃນຊາດນັ້ນ ດຽວນີ້ ຄືມີຜູ້ໜຶ່ງໄປຢູ່ນຳອາດຕະມານີ້ ວ່າຢາກເປັນພະພຸດທະເຈົ້າໃນຊາດນີ້ ຈະໄປທ່ອງຕັ້ງແຕ່ຊື່ຂອງພະພຸດທະເຈົ້າ 40 ກວ່າພະອົງຂອງເຂົາ ທ່ອງຊື່ພຸດທະເຈົ້າກໍໄດ້ໄປເປັນພະພຸດທະເຈົ້າແລ້ວ ເຂົາວ່າ ເປັນພະພຸດທະເຈົ້າຊາດນີ້ເລີຍ ໄປແລ້ວຕາຍໄປແລ້ວກໍໄປຢູ່ນຳພະພຸດທະເຈົ້າອົງອື່ນ ແລ້ວກໍກັບມາຊ່ອຍມະນຸດໄດ້. ບາດພຸດທະເຈົ້າພວກເຮົາວ່າຈັ່ງໃດລະ? ຕາຍແລ້ວກໍ ພະອະລະຫັນຕາຍແລ້ວ ບໍ່ມີການເກີດອີກ. ພະພຸດທະເຈົ້າຕາຍແລ້ວບໍ່ມີການເກີດອີກ ປະລິນິບພານ ກໍຍັງປະລິນິບພານ ແລ້ວຈະໄປເກີດຢູ່ໃສລະປະລິນິບພານ? ແລ້ວຈະກັບມາໄດ້ຈັ່ງໃດລະ? ສວນທາງກັບພຸດທະເຈົ້າສອນບໍ່? ເມື່ອຜິດຈາກພຸດທະເຈົ້າສອນແລ້ວເອີ້ນວ່າຫຍັງນະ? ເຫັນຜິດຈາກພຸດທະເຈົ້າສອນ ກໍມິດສາທິດຖິ. ນິບພານຂອງເຂົາເປັນເມືອງແກ້ວເມືອງສະຫວັນ ເປັນບ່ອນເກີດ ແຕ່ພຸດທະເຈົ້າສອນວ່ານິບພານຄືຄວາມດັບ. ຄົນລະເລື່ອງກັນບໍ່? ເຂົາເກີດ ພຸດທະເຈົ້າສອນດັບ ມັນຄົນລະເລື່ອງກັນເລີຍ. ແຕ່ວ່າເຂົາສອນໃຫ້ດີບໍ່? ດີ. ສອນໃຫ້ມີເມດຕາກະລຸນາ ດີ. ສອນໃຫ້ແບ່ງປັນ ເອື້ອເຟື້ອເກື້ອກູນ ດີ. ຢາກຊ່ອຍເຫຼືອໝູ່ພວກ ເພື່ອນຮ່ວມເກີດແກ່ເຈັບຕາຍ ດີ. ບໍ່ໄດ້ປະຕິເສດວ່າບໍ່ດີ ແຕ່ວ່າເປົ້າໝາຍມັນຜິດ ເປົ້າໝາຍມັນຜິດ. ເພິ່ນວ່າເພິ່ນສ້າງ ເພິ່ນເປັນໂພທິສັດ ເພື່ອມະນຸດທັງໝົດອອກຈາກທຸກ ບໍ່ແມ່ນເຈົ້າຊິມາບຳເພັນໂຕຜູ້ດຽວ. ຄືພະແນກເອກະຂອງເຮົານີ້ໝາຍວ່າໂຕບຸກຄົນເດ້ເນາະ ເຈົ້າຢາກພົ້ນທຸກ ເຈົ້າຕ້ອງເອົາຜູ້ດຽວນະ ເຈົ້າຕ້ອງບຳເພັນເລື່ອງຜູ້ດຽວ ເຮັດດ້ວຍຕົວເອງ. ແຕ່ເພິ່ນນັ້ນບໍ່ ເພິ່ນວ່າເພິ່ນຊິບຳເພັນເປັນໂພທິສັດເພື່ອຂົນມະນຸດທັງໂລກນີ້ອອກຈາກທຸກ. ຂະໜາດພະພຸດທະເຈົ້າກໍຍັງເຮັດບໍ່ໄດ້ເນາະ ເຮົາກໍຍັງລອດມາຮອດຊຸມື້ນີ້ ພະພຸດທະເຈົ້າຍັງເຮັດບໍ່ໄດ້ນະດຽວນີ້. ກໍຕ້ອງເວົ້າແບບນີ້ວ່າ ຖ້າຫາກວ່າເພິ່ນບໍ່ເວົ້າວ່າຊິຂົນທັງໝົດ ໄດ້ ດີ ດີ ອັດທະຍາໄສທີ່ນ້ອມໄປແບບນັ້ນນະ. ແຕ່ວ່າປະຕິປະທາຕ້ອງຊັດເຈນ ແລ້ວກໍຕ້ອງເຂົ້າໃຈຢ່າງຊັດເຈນພ້ອມ. ສັ່ງສົມບາລະມີສີ່ອະສົງໄຂຍິ່ງດ້ວຍແສນກັບເປັນຢ່າງຕ່ຳ ບໍ່ແມ່ນສັ່ງສົມຊາດນັ້ນແລ້ວຈະໄດ້ເປັນພະພຸດທະເຈົ້າຊາດນັ້ນ ມັນບໍ່ມີ. ແມ່ນແຫຼະ ກະນັບຖືພະພຸດທະເຈົ້າ ຕ່າງແຕ່ວ່າຄວາມເຫັນຕ່າງ ຄວາມເຫັນຕ່າງແບບສຸດໂຕ່ງເລີຍ ບາງເທື່ອຕ່າງແບບສຸດ. ແມ່ນໆ ກະເຂົາເຈົ້າສອນໃຫ້ໃຫ້ທານ ແບ່ງປັນ ມີເມດຕາ ມີກະລຸນາ ຈະເລີນສະມາທິ ຕ່າງກັນແຕ່ວ່າຈຸດໝາຍເປົ້າໝາຍຫັ້ນນະ ມັນຄົນລະແນວເລີຍ. ມັນສວນທາງກັບພະພຸດທະເຈົ້າເວົ້າ. ເໝືອນກັບວ່າເອົາສາສະໜາອື່ນມາກ່ຽວຫັ້ນນະ ແຕ່ວ່າອ້າງນິບພານຂຶ້ນມາຊີ້ນະ. ຢ່າງເຊັ່ນ ຂອງພາມກໍມີຊີວົງຊີວະຫຍັງເຂົາເຈົ້າເນາະ ກັບມາຊ່ອຍໂລກ ກັບມາຊ່ອຍບັນດານນີ້ໂນ່ນນັ້ນຫັ້ນນະ. ກໍເລີຍໄປແຝງເຂົ້າກັບອັນນັ້ນໄປແລ້ວ. ເມື່ອແຝງເຂົ້າກັບອັນນັ້ນໄປແລ້ວຫັ້ນນະ ມັນກໍເລີຍປົບປະປົນກັນໄປ ເອົາຄຳສອນໝູ່ມາໃສ່ຄຳສອນໂຕ ແລ້ວກໍໄປ. ຫຼາຍເດ້. ກໍທຳມະດາ ທຳມະດາ. ອ້າວ ກໍແມ່ນຄວາມເຂົາອີ່ຫຼີເດ້. ຄວາມຄິດອັນນ່າ ຫຼາຍໆຄົນຄິດວ່າຄົນສະຫຼາດນີ້ຕ້ອງສະແຫວງຫາຊັບ ຕ້ອງສະແຫວງຫາຄວາມມັ່ງຄັ່ງ. ອັນນີ້ຄົນສ່ວນຫຼາຍຄິດ. ຄົນທີ່ໄປຢູ່ວັດຢູ່ວາ ຄົນທີ່ບໍ່ເຮັດຫຍັງ ເອີ້ນວ່າຄົນທີ່ໝົດປັນຍາ ເຂົາມັກວ່າຈັ່ງຊີ້. ອັນນີ້ກໍຄວາມຄິດ ແລ້ວແຕ່ຄົນຄິດວ່າຈະເຮັດແນວໃດຫັ້ນນະ. ມັນບໍ່ໄດ້ຜິດບໍ່ໄດ້ຖືກຫັ້ນນະ ແຕ່ວ່າເຈົ້າມຸ່ງໄປເຖິງອີ່ຫຍັງ. ຄັນເຈົ້າມຸ່ງວ່າຄວາມມັ່ງຄັ່ງຈະມາສະໜອງຄວາມສຸກໃຫ້ເກີດຂຶ້ນແກ່ເຈົ້າໄດ້ຢ່າງຖາວອນແທ້ ເຈົ້າກໍຕ້ອງຄິດແບບນັ້ນແຫຼະ ກໍຖືກຄວາມເຈົ້າ. ແຕ່ວ່າຫຼາຍໆຄົນກໍມັ່ງຄັ່ງປານໃດກໍແຮ່ງທຸກກວ່າຄົນທຸກຊ້ຳກໍຫຼາຍ ບໍ່ແມ່ນໜ້ອຍແມ່ນບໍ່? ແມ່ນບໍ່ແມ່? ແມ່ຈິນຕະລາ ແມ່ນທຸກກວ່າຄົນຂໍທານພຸ້ນບໍ່ ເຮົາຊຸມື້ນີ້ນະ? ເນາະ ແມ່ແປມເນາະ ບາງເທື່ອມັນກໍເໝືອນຈະເປັນໄປນັ້ນເດ້ນີ້. ກຳໄລເດືອນລະ 100 ລ້ານ ມາລອບນີ້ມັນຫຼຸດລົງ 50 ລ້ານ ປ້າ ທຸກລະ. ໄປຂໍທານມັນຂໍກິນໄດ້ສ່ຳເກົ່າບໍ່ທຸກ ຂໍກິນຫຼຸດກວ່າເກົ່າບໍ່ທຸກ. ນີ້ບາງເທື່ອມັນກໍບໍ່ໄດ້ແມ່ນແທ້ຫັ້ນນະ. ເຮົາກໍເລີຍຕ້ອງຫາປັນຍາໂຕນີ້ເດ້ ຫາປັນຍາໂຕເຮັດໃຫ້ເຮົາໄດ້ກໍສຸກໄດ້ ບໍ່ໄດ້ກໍສຸກໄດ້. ເຮົາຕ້ອງໄດ້ສະແຫວງຫາໂຕນັ້ນນຳເນາະ. ພັກກ່ອນເປັນຫຍັງ? ພັກກ່ອນເນາະ ພັກກ່ອນ.